ຫຼືວ່າປີ 2025 ຢູ່ທີ່ພະທາດຫຼວງວຽງຈັນເນາະເຈົ້າທ່ານຜູ້ຊົມ. ຕອນນີ້ເພິ່ນກຳລັງກະກຽມທີ່ຈະແຫ່ ແລະ ບາງຂະບວນກໍແຫ່ເປັນທີ່ຮຽບຮ້ອຍແລ້ວເຈົ້າ. ມື້ນີ້ເຫັນໄດ້ວ່າເປັນຂະບວນຟົດຟື້ນພິເສດເຈົ້າທ່ານຜູ້ຊົມ ມາຈາກຫຼາຍພາກສ່ວນດ້ວຍກັນເນາະ ບໍ່ວ່າຈະເປັນທັງພາກລັດ ແລະ ກໍພາກເອກະຊົນ ຕ່າງກໍໃຫ້ຄວາມສົນໃຈເຂົ້າມາໃນການແຫ່ຜາສາດເຜິ້ງໃນບຸນນະມັດສະການພະທາດຫຼວງວຽງຈັນໃນປີນີ້ເນາະ. ດຽວແອດມິນເອງກໍຈະເກັບເອົາພາບບັນຍາກາດມາຝາກທ່ານຜູ້ຊົມເດີເຈົ້າ. ອາດຈະເປັນສັນຍານແບບຂາດ ຖ້າຫາກວ່າມັນເປັນສັນຍານແບບຂາດໆເຂີນໆ ກໍຢ່າລືມເດີ ເພາະວ່າມັນບາງເທື່ອນີ້ອາດຈະເປັນນຳສັນຍານທີ່ມັນຊ້າແດ່ເນາະເຈົ້າທ່ານຜູ້ຊົມ. ແຕ່ຈັ່ງໃດກໍຢ່າ ຂໍເອົາພາບບັນຍາກາດສົດໆແບບນີ້ໃຫ້ທ່ານຜູ້ຊົມເບິ່ງເດີເຈົ້າ. ດຽວໄປເບິ່ງນຳກັນເດີເຈົ້າ. ຕອນນີ້ເຮົາກໍຢູ່ທີ່ທາງເບື້ອງຫຼັງຂອງອົງພະທາດຫຼວງວຽງຈັນເນາະ. ສ່ວນວ່າຂະບວນແຫ່ແມ່ນເລີ່ມຕົ້ນນີ້ເນາະເຈົ້າທ່ານຜູ້ຊົມ ແຫ່ຈາກທາງຄູບາອາຈານເນາະ ທາງພຸດທະສາສະໜາ ແຫ່ໄປກ່ອນເນາະເຈົ້າ. ເຈົ້າ ທ່ານໃດເຂົ້າມາກົດໄລ ຫຼືວ່າແຊໃຫ້ຜູ້ອື່ນໄດ້ເບິ່ງນຳ ກໍຂໍຂອບໃຈຫຼາຍເດີເຈົ້າ. ຂໍໃຫ້ທ່ານໄດ້ບຸນຫຼາຍໆເດີ. ຫຼັງຈາກນັ້ນແລ້ວ ທີ່ເພິ່ນດັ່ງກ່າວນີ້ກໍໄດ້ຮັບອາລົມເປັນທຽນທີ່ໃກ້ອະທິການໃຫ້ແສງສະຫວ່າງແກ່ມວນມະນຸດເຮົານັ້ນ ກໍບ້ານເຮົາໄດ້ມີຄ່າ ແລະ ໄປທີ່ຕົງນີ້ເປັນເພື່ອໃຫ້ແສງສະຫວ່າງຈາກທີ່ນີ້ມາເປັນແຈ້ງມາບັດນີ້ ທາງພະສົງກໍໄດ້ພົບສາມຮອບ ກໍ ຈັກໜ່ອຍເຮົາກະຊິຍ່າງອ້ອມເນາະເຈົ້າທ່ານຜູ້ຊົມ ໄປເບິ່ງແຕ່ລະຈຸດລະບ່ອນ, ແຕ່ວ່າຕອນນີ້ເຮົາຂໍເອົາບັນຍາກາດຢູ່ທີ່ເບື້ອງຫຼັງ ບ່ອນຈຸດທີ່ເພິ່ນເລີ່ມເນາະ. ຖືວ່າຕອນນີ້ອາກາດກໍບໍ່ຮ້ອນເນາະເຈົ້າ ເຖິງແມ່ນວ່າເວລາທ່ຽງກວ່າແລ້ວເນາະ 2 ໂມງຍັງແລ້ວ ແຕ່ວ່າອາກາດເປັນຄຶ້ມໆເນາະເຈົ້າ ອາກາດບໍ່ຮ້ອນ ພໍດີຍ່າງ. ມີດບໍ່? ຜູ້ສາວ ສາວ ເພິ່ນຍ່າງຢູ່ນີ້ຈັກຮອບເບື້ອງນອກນີ້? ເພິ່ນຍ່າງຈັກຮອບຢູ່ນອກນີ້? ຈັກຮອບ? ສາມຮອບ. ໃນສາມເນາະ. ແມ່ຢ້ານລູກບໍ່ໄດ້ກິນເນາະ. ບໍ່ໄດ້ ຍັງບໍ່ໄດ້ເທື່ອເດີ ຍັງບໍ່ໄດ້ເທື່ອເດີ ຍັງບໍ່ໄດ້ເທື່ອເດີ. ຖ່າຍຈະໄດ້ຕຸ້ຍ ທຳລາຍໃຫ້ມັນຈ່ອຍໆ. ຊິລົງຊ້ຳ ກະເປົາ. ຄັນໃສ່ເລນວາຍງາມ. ເຈົ້າ ທ່ານຜູ້ຊົມ ເຮົາກະຈະຢູ່ນີ້ກ່ອນ ອີກຈັກເລັກຈັກໜ້ອຍ ເຮົາກໍຈະໄປຈຸດໃໝ່ເນາະ ເພາະວ່າມີຫຼາຍຂະບວນ ແລະກະຫຼາຍພາກສ່ວນ ທີ່ເພິ່ນໄດ້ເຂົ້າມາແຫ່ຜາສາດອ້ອມພະທາດຫຼວງວຽງຈັນໃນປີນີ້ເນາະ ແລ້ວເຮົາກໍຈະອອກໄປບ່ອນເດີ່ນກວ້າງໆເນາະ ເຈົ້າ ທ່ານຜູ້ຊົມ ໃຫ້ທ່ານຜູ້ຊົມໄປເບິ່ງຢູ່ຈຸດເຂດນັ້ນນຳ. ທີ່ເຫັນນ້ອງໆນັກຮຽນເພິ່ນຊຸດຊາວໜຸ່ມຢືນຢູ່ຕອນນີ້ ແມ່ນວ່າເພິ່ນກັ້ນສະເພາະໃຫ້ແຕ່ຜູ້ທີ່ເປັນພາກສ່ວນທີ່ກ່ຽວຂ້ອງເນາະ ແລະກະພໍ່ແມ່ພີ່ນ້ອງປະຊາຊົນທີ່ເຂົ້າມາແຫ່ຜາສາດເນາະ ບໍ່ໃຫ້ແບບຜູ້ຄ້າຂາຍຫຍັງຕ່າງໆ ຍັງເຂົ້າໄປພາຍໃນງານ ໄປເກະກະຫຍັງຕ່າງໆເນາະເຈົ້າ. ສະນັ້ນກະ ເພາະວ່າການມາແຫ່ຜາສາດນີ້ກໍຈະມີຫຼາຍພາກສ່ວນ ຫຼາຍຫ້າງຮ້ານບໍລິສັດວ່າຊັ້ນຊະເຂົ້າມາ ສະນັ້ນກະເລີຍເພື່ອຄວາມເປັນລະບຽບຮຽບຮ້ອຍເນາະ ກ່ຽວກັບນ້ອງໆຊາວໜຸ່ມເຂົາເຈົ້າກະໄດ້ມາເຮັດວຽກຢູ່ນີ້. ອາເຊ ຢ່າລືມໃສ່ເງິນເດີ. ສ່ວນວ່າປະຕູເຂົ້າໄປໃນພະທາດຫຼວງວຽງຈັນກະຍັງບໍ່ທັນໄດ້ເປີດເທື່ອເນາະເຈົ້າ ຈົນກວ່າຈະແລ້ວພິທີທາງນອກ ເພິ່ນຈັ່ງຄ່ອຍຈະເປີດເຂົ້າໄປແຫ່ຢູ່ທາງໃນເດີ່ນກົມມະລຽງພະທາດຫຼວງເຈົ້າ. ມີຄົນລົ້ມຢູ່ກອງຕົ້ນໄມ້ ຕົ້ນດັງເຕະຢູ່ຫັ້ນ ຕົ້ນຕານ ຕົ້ນໄມ້ຕົວນີ້ແມ່ນ ແມ່ນ ຕົ້ນຕານ. ສະເພາະກູ້ໄພກະເຮັດວຽກຂອງເຂົາເຈົ້າເນາະ ມີຄົນເປັນລົມວ່າຊັ້ນເດ້. ທີ່ເຮົາເຫັນຢູ່ຈຸດເບື້ອງນີ້ແມ່ນຍັງມີຜູ້ຄົນທີ່ລໍເຂົ້າໄປໃນເດີ່ນກົມມະລຽງເນາະເຈົ້າ ພະທາດຫຼວງ ແມ່ນໃຜທີ່ວ່າແຫ່ແລ້ວ ແລ້ວກໍມາລໍຖ້າເຂົ້າຢູ່ນີ້ ແຕ່ວ່າທາງປະຕູເພິ່ນຍັງບໍ່ທັນໄດ້ເປີດໃຫ້ເຂົ້າເທື່ອ ຍັງບໍ່ທັນຮອດກຳນົດເວລາທີ່ເໝາະສົມວ່າຊັ້ນຊະເນາະ ລໍຖ້າເວລາທີ່ເໝາະສົມເພິ່ນຈຶ່ງເປີດ ແລ້ວກໍຈະມີການແຫ່ຢູ່ໃນເດີ່ນພະທາດຫຼວງອີກເທື່ອໜຶ່ງ. ແຕ່ສະເພາະຕອນນີ້ແມ່ນກຳລັງແຫ່ຢູ່ເບື້ອງນອກເນາະ ຖືວ່າເປັນຈຸດເລີ່ມຕົ້ນຂອງງານ ແມ່ນແຫ່ຢູ່ຂ້າງນອກກ່ອນເຈົ້າ. ສຳລັບມື້ນີ້ແຫ່ຜາສາດ ແລ້ວມື້ອື່ນແມ່ນມື້ໃສ່ບາດຢາດນ້ຳເນາະ ເປັນມື້ຕັກບາດຢາດນ້ຳ ບຸນພະທາດຫຼວງວຽງຈັນປະຈຳປີ 2025 ແລ້ວກະຕອນຄ່ຳຂອງມື້ອື່ນ ເພິ່ນກະຈະມີການໄຫຼເຮືອ ວຽນທຽນເນາະເຈົ້າ ວຽນທຽນອ້ອມພະທາດຫຼວງ ແລ້ວກໍຈະມີການຈູດບັ້ງໄຟເຈົ້າ. ສ່ວນວ່າປີນີ້ຕາມທີ່ເຮົາເຫັນເນາະເຈົ້າ ຕາມທີ່ເຮົາເຫັນໃນປີນີ້ ເຮົາຮູ້ຂ່າວວ່າ ເພິ່ນຈະຈູດແຕ່ສະເພາະບັ້ງໄຟທີ່ເປັນບັ້ງໄຟແບບບູຊາເນາະ ເປັນບັ້ງໄຟບູຊາ ບັ້ງໄຟແບບດັ້ງເດີມທີ່ປະເພນີເຮົາຈູດເນາະ ບໍ່ແມ່ນບັ້ງໄຟສາກົນວ່າຊັ້ນຊະ ບໍ່ແມ່ນໝາກພຸ ຫຼືວ່າດອກພຸຂຶ້ນຫັ້ນນະເຈົ້າ ບໍ່ແມ່ນແບບນັ້ນເນາະເຈົ້າ. ປີນີ້ແມ່ນວ່າບໍ່ມີແບບນັ້ນ ມີອາດຈະເປັນປະມານຊຸດໜຶ່ງ ເພາະເປັນພິທີອີ່ຫຍັງຕ່າງໆເນາະ ສ່ວນຫຼາຍແມ່ນຈະເປັນລັກສະນະແບບບັ້ງໄຟບູຮານ ບັ້ງໄຟດັ້ງເດີມເຈົ້າ. ຈົ້າ ສິ່ງທີ່ເປັນເອກະລັກສະເພາະຂອງລາວເຮົານີ້ກະແນ່ນອນນະເຈົ້າ ການນຸ່ງຖື ຄືແມ່ຍິງນີ້ກະຕ້ອງແມ່ນເກົາຜົມວຽງແພເນາະ ຫຼືວ່າຄັນບໍ່ເກົາຜົມກະແມ່ນມັດໃຫ້ເປັນລະບົບລະບຽບ ບໍ່ປ່ອຍມາຍຸມາຍະວ່າຊັ້ນຊະເນາະເຈົ້າ. ແລະນອກຈາກນັ້ນກະແມ່ນໃສ່ສິ້ນເນາະ ນຸ່ງສິ້ນ ຜ້າໄໝວຽງແພໃສ່ສິ້ນ ຜ້າສິ້ນ ບໍ່ແມ່ນໃສ່ສະເກີດ ບໍ່ໃຫ້ໃສ່ສົ້ງຂາສັ້ນ ບໍ່ໃຫ້ ຄັນຜູ້ຊາຍກະແມ່ນວ່າບໍ່ໃຫ້ໃສ່ສົ້ງຂາສັ້ນເນາະເຈົ້າ. ແມ່ຍິງເຊັ່ນດຽວກັນ ບໍ່ໃຫ້ໃສ່ສົ້ງທຸກປະເພດ ຖ້າແມ່ຍິງກະຕ້ອງໄດ້ໃສ່ສິ້ນ ນຸ່ງສິ້ນ ຜູ້ຊາຍກະຕ້ອງແມ່ນສົ້ງຂາຍາວສຸພາບເນາະເຈົ້າ ຈັ່ງຄ່ອຍເຂົ້າມາ ຈັ່ງເໝາະສົມວ່າຊັ້ນຊະເນາະ. ສຳລັບຄົນລາວແລ້ວກະເຈົ້າຈະຮູ້ດີດອກເນາະວ່າອັນໃດຄວນບໍ່ຄວນ. ສະນັ້ນແມ່ນໃຜທີ່ຕ່າງປະເທດເນາະ ບໍ່ວ່າຈະເປັນໃຜຢູ່ໃສກະຢ່າ ຖ້າຫາກວ່າຮູ້ວັດທະນະທຳປະເທດໃດໄວ້ກະຫາກຈະດີເນາະເຈົ້າທ່ານຜູ້ຊົມ. ງາມແທ້ເນາະ ຟ້ອນງາມແທ້. ເປັນແບບພິທີດັ້ງເດີມຮັກສາໄວ້ ຖືວ່າດີເນາະເຈົ້າທ່ານຜູ້ຊົມ. ມີໜຸ່ມສາວນ້ອຍໃຫຍ່ເນາະ ໜຸ່ມສາວນ້ອຍໃຫຍ່ ໂຮງຮຽນແຕ່ລະຈຸດແຕ່ລະບ່ອນ ເຂົາເຈົ້າກະມາຮ່ວມຟ້ອນແບບນີ້ເນາະເຈົ້າ ແຫ່. ນີ້ແມ່ນເສບແທ້ເດີເຈົ້າ ບໍ່ແມ່ນດົນຕີມິວສິກເນາະ ເສບແທ້ເລີຍເນາະ. ເອົາ ລອງເປົ່າເບິ່ງ ເປົ່າເບິ່ງດູ. ຕົວນີ້ແມ່ນແຄນໂຊຊື່ໆເນາະ ແມ່ນບໍ່? ແມ່ນ ເປົ່າບໍ່ໄດ້ ມັນເປົ່າບໍ່ໄດ້ ມັນຕັນເນາະ. ແມ່ນແຄນໂຊຊື່ໆເດີ ບໍ່ແຄນຕັນນະ ເອົາມາເຮັດເປັນພິທີຊື່ໆເນາະ ບໍ່ແມ່ນແຄນແທ້. ຂອບໃຈທ່ານຜູ້ຊົມທີ່ເຂົ້າມາຮັບຊົມ ຢ່າລືມກົດແຊໄປໃຫ້. ຢ່າລືມແຊໄປໃຫ້ຜູ້ອື່ນໄດ້ເບິ່ງນຳເດີເຈົ້າ. ນຳເປັນປະທານອົງການພຸດທະສາສະໜາສຳພັນລາວນະຄອນຫຼວງວຽງຈັນ ທີ່ເຄົາລົບຢ່າງສູງ ນ້ອມນະມັດສະການຖວາຍຄວາມເຄົາລົບພະອາຈານໃຫຍ່ ຮອງປະທານ ພະອາຈານໃຫຍ່ທີ່ປຶກສາ ພະອາຈານໃຫຍ່ຄະນະບໍລິຫານງານປະຈຳການສູນກາງ ພະມະຫາເຖລານຸເຖລະທຸກທ່ານ ທີ່ເຄົາລົບຢ່າງສູງ. ຂໍຈະເລີນພອນທ່ານ ມຸງຄຸນໄພທູນ ກຳມະການກົມປັນຍາສຸສຳພັນ ທີ່ຂາດບໍ່ໄດ້ສຳພັນ ທີ່ເຄົາລົບຢ່າງສູງ. ຈະເລີນພອນທ່ານ ຍາພາ ເວ ໄຊຄຳຢູ່ ພະຍາຂອງທ່ານ ຮອງນາຍົກສະມາຄົມ ສປປ ລາວ ທີ່ເຄົາລົບ. ທ່ານ ສອນສະຫວັນ ວຽງແກ້ວ ລັດຖະມົນຕີກະຊວງຖະແຫຼງຂ່າວ ແລະ ວັດທະນະທຳ ທີ່ເຄົາລົບນັບຖື. ຈະເລີນພອນ ໂອເຄ ແອດມິນຈະພາທ່ານຜູ້ຊົມຍ່າງເລາະຂຶ້ນມາເບື້ອງນີ້ເບິ່ງເນາະວ່າເປັນຈັ່ງໃດ ເພາະວ່າຕາມເບິ່ງ ເພາະວ່າເພິ່ນປິດປະຕູຢູ່ນີ້ ແມ່ນລໍຖ້າເຂົ້າໄປໃນເດີ່ນພະທາດຫຼວງວຽງຈັນເນາະເຈົ້າ ເດີ່ນກົມມະລຽງ ເຮົາກໍເລີຍແບບວ່າຕັ້ງຫຼັກຢູ່ນີ້ເນາະ. ແລ້ວໂອເຄ ເພື່ອປ່ຽນບັນຍາກາດໃຫ້ທ່ານຜູ້ຊົມໄດ້ເຫັນຫຼາຍໆຈຸດຫຼາຍບ່ອນຕື່ມເນາະເຈົ້າ. ກະມີນັກທ່ອງທ່ຽວກະໃຫ້ຄວາມສົນໃຈເຂົ້າມາຕິດຕາມເບິ່ງການແຫ່ປາສາດເຜິ້ງໃນຄັ້ງນີ້ເຈົ້າ. ຈະເລີນພອນທຸກທ່ານໄດ້ປະນົມມືຂຶ້ນ ເພື່ອລະນຶກເຖິງຄຸນພະພຸດທະທຳພະສົງ ແລະ ຄຸນອົງພະທາດຫຼວງຂອງເຈົ້າ. ໂອ້ ເຮົາກໍຈະເຫັນວ່າມີທີມ WIG ນາຄາ ທີມເຕະບານຫຼານນ້ອຍເຮົາທີ່ວ່າຄວ້າແຊ້ມເນາະ ກະມາຮ່ວມໃນງານບຸນນະມັດສະການພະທາດຫຼວງວຽງຈັນໃນຄັ້ງນີ້ ໂດຍສະເພາະແມ່ນມາແຫ່ຜາສາດເຜິ້ງ ແລະ ເຮົາກະເຫັນວ່າເພິ່ນເອງກະມີການຕັ້ງບຸດເດ້ເຈົ້າທ່ານຜູ້ຊົມ. ທ່ານໃດທີ່ວ່າໄດ້ມາທ່ຽວວຽງຈັນກະລອງໄປແວ່ຫາເພິ່ນໄດ້ເນາະເຈົ້າ. ເພິ່ນຈະແຫ່ອ້ອມພະທາດຫຼວງເນາະ ເບື້ອງນອກແມ່ນສາມຮອບເນາະເຈົ້າ. ແລ້ວນອກຈາກນັ້ນເພິ່ນກໍຈະເຄື່ອນເຂົ້າໄປທາງໃນ ທາງໃນເດີ່ນກົມມະລຽງ ແລ້ວກໍໄປແຫ່ຢູ່ໃນພະທາດຫຼວງຫັ້ນອີກ. ເຫັນວ່າມີບໍລິສັດ ສ່ວນໃຫຍ່ເຮົາເຫັນນີ້ເປັນແບບໂຮງຮຽນ ບໍລິສັດ ຫ້າງຮ້ານ ທັງພາກເອກະຊົນ ພາກລັດ ທີ່ວ່າໄດ້ເຂົ້າມາເປັນກຸ່ມເປັນກຸ່ມເນາະ ແລ້ວກະມາແຫ່ ເພື່ອແຫ່ຜາສາດເຜິ້ງວ່າຊັ້ນຊະເນາະ ເພື່ອເປັນສິລິມົງຄຸນໃຫ້ກັບອົງກອນ ອົງການຕົວເອງ ແລ້ວກະບໍລິສັດຫ້າງຮ້ານຕົວເອງ ແລ້ວກະເພື່ອເປັນບັນຍາກາດໃນການຮ່ວມສະເຫຼີມສະຫຼອງເນາະ ພິທີໃນງານບຸນນະມັດສະການພະທາດຫຼວງ ໃຫ້ມີຂະບວນຟົດຟື້ນ. ບຸນທາດຫຼວງເຮົາກະມ່ວນທຸກປີແຫຼະເຈົ້າທ່ານຜູ້ຊົມ ຕ່າງແຕ່ວ່າຄືແອດມິນແທ້ນີ້ກະບໍ່ຄ່ອຍໄດ້ເຂົ້າມາຮ່ວມແຫ່ນຳເພິ່ນປານໃດເນາະ ເນື່ອງຈາກວ່າບາງເທື່ອນີ້ກະຄານັ້ນຄານີ້ຫັ້ນນະເຈົ້າທ່ານຜູ້ຊົມ. ແຕ່ວ່າມື້ນີ້ເຮົາຕັດສິນໃຈແທ້ໆເນາະ ຈັ່ງໄດ້ມານີ້ເນາະ ແລະຢາກໃຫ້ທ່ານຜູ້ຊົມໄດ້ເຫັນວ່າ ໂອ້ ມາຮອດປີ 2025 ແລ້ວນີ້ ກ່ຽວກັບຂະບວນການແຫ່ຜາສາດເຜິ້ງຢູ່ທີ່ງານບຸນນະມັດສະການພະທາດຫຼວງວຽງຈັນເປັນຄືແນວໃດເນາະ. ສະນັ້ນແອດມິນກະພະຍາຍາມທີ່ຈະໃຫ້ທ່ານຜູ້ຊົມໄດ້ເຫັນແບບນີ້ ແລ້ວກະບໍ່ບັນທຶກພາບເນາະ ເປັນການໄລຟ໌ສົດ ເຖິງແມ່ນວ່າມັນອາດຈະບໍ່ແຈ້ງຄືກັນກັບເຮົາບັນທຶກພາບ ເພາະວ່າໃຊ້ອິນເຕີເນັດ ແຕ່ວ່າກະຢາກໃຫ້ທ່ານຜູ້ຊົມໄດ້ເຫັນແບບບັນຍາກາດແບບພາບແບບສົດໆຫັ້ນນະ. ສະນັ້ນຖ້າຫາກມັນມົວມັນຫຍັງໄປກະ ມັນເປັນນຳສັນຍານເດີເຈົ້າ. ຖ້າຫາກວ່າສັນຍານດີມັນກະແຈ້ງເນາະ ປະມານນັ້ນເຈົ້າ. ຕອນນີ້ຂະບວນຂອງອັນ ທາງວັດຫຍັງຕ່າງໆເນາະ ຂະບວນແຫ່ມາ ອາດຈະແມ່ນຂະບວນຕົ້ນໆ. ທ່ານຜູ້ຊົມສັງເກດເຫັນວ່າມີຕ່າງປະເທດຫຼາຍສົມຄວນເນາະ ແຕ່ລວມມາເຖິງເຂົາເຈົ້າມາເບິ່ງພິທີແຫ່ ຖ່າຍຮູບຖ່າຍຫຍັງໄປນີ້ລະ ຖືວ່າເຮົາເປັນການທ່ອງທ່ຽວແບບທ່ອງທ່ຽວທາງວັດທະນະທຳເນາະ. ໃນຕອນນີ້ເຮົາທ່ອງທ່ຽວແບບວັດທະນະທຳ ສະນັ້ນເຮົາເກັບພາບແບບນີ້ໃຫ້ທ່ານຜູ້ຊົມເບິ່ງນຳ. ທີ່ເຫັນຢູ່ນີ້ແມ່ນເປັນນ້ອງໆ ເຂົາໃສ່ເປັນແບບໃຫ້ສື່ໄດ້ເຖິງກ່ຽວກັບຊົນເຜົ່າເນາະ ຢູ່ໃນລາວເຮົານີ້ມີສາມຊົນເຜົ່າໃຫຍ່ ເຊັ່ນວ່າຊົນເຜົ່າລາວລຸ່ມ, ລາວສູງ ແລະກະລາວເທິງເນາະ ສາມຊົນເຜົ່າໃຫຍ່. ແລະນອກຈາກນັ້ນກະແມ່ນແຕກເປັນກຸ່ມຊົນເຜົ່ານ້ອຍໆ ເຂົາຮ້ອງຫຍັງເກາະ ethnic group ວ່ານັ້ນເນາະເຈົ້າ. ກະມີຫຼາຍຊົນຫຍັງເກາະ ຊົນຊາດ ຊົນເຜົ່າອີກໄດ໋ນີ້ເນາະເຈົ້າ ທ່ານຜູ້ຊົມ. ກະເລີຍແບບວ່າສ່ວນໃຫຍ່ເພິ່ນຈະເນັ້ນໜັກກ່ຽວກັບສາມຊົນເຜົ່າໃຫຍ່ໆເນາະ ຢູ່ລາວເຮົານີ້ ຄືເວົ້າຜ່ານມານະເຈົ້າ ລາວລຸ່ມ ລາວເທິງ ແລະກະລາວສູງ. ສະນັ້ນການໃສ່ຊຸດກະເປັນຫຍັງທີ່ບົ່ງບອກເຖິງຄວາມເປັນປຶກແຜ່ນ ຂອງທາງປະຊາຊົນລາວເຮົາເນາະ ກ່ຽວກັບເລື່ອງປະຊາຊົນລາວເຮົາ ຄົນລາວເຮົາວ່າຊັ້ນຊະ. ການນຸ່ງຖືນີ້ກໍເປັນເອກະລັກ ສາມາດບົ່ງບອກໄດ້ເຖິງເປັນເອກະລັກຂອງຊາດ. ສະນັ້ນນີ້ກໍສຳຄັນເດ້ເຈົ້າທ່ານຜູ້ຊົມເນາະ. ໂລກຊິໝຸນ ຊິວຽນໄປໄວປານໃດກໍຢ່າເນາະ ຖ້າຫາກວ່າຂາດວັດທະນະທຳເນາະ ເສຍວັດທະນະທຳກໍຄືກັນກັບເສຍຊາດຫັ້ນແຫຼະເຈົ້າທ່ານຜູ້ຊົມ. ບໍ່ຮູ້ວ່າເຮົາເປັນຈຸດກຳເນີດມາຈາກໃສ. ສະນັ້ນກໍເປັນສິ່ງທີ່ສຳຄັນຫຼາຍເຈົ້າ. ສະນັ້ນເຫັນບໍ່ ຈຶ່ງເຫັນວ່າຄົນບາງຄົນ ຫຼາຍຄົນທີ່ແບບວ່າເຄີຍຢູ່ແຕ່ແບບວ່າເຮົາບໍ່ໄດ້ອອກໄປກວ້າງ ບັດອອກໄປໂລກກວ້າງ ໄປເຈີຄວາມຈະເລີນແລ້ວ ບາງຄົນກໍຈະລືມກ່ຽວກັບບ້ານເມືອງ ລືມກ່ຽວກັບວັດທະນະທຳ. ສ່ວນໃຫຍ່ກໍມັກຈະເຫັນວ່າເຮົາແບບດ້ອຍກວ່າເຂົາ ທີ່ຈິງມັນບໍ່ແມ່ນນະເຈົ້າ. ຄັນເວົ້າເລື່ອງລະດັບ ເລື່ອງວັດທະນະທຳນີ້ເຈົ້າເນາະ ມັນບໍ່ມີໃຜດ້ອຍໄປກວ່າກັນ. ໃນໂລກຂອງເຮົານີ້ເທົ່າທຽມກັນເຈົ້າທ່ານຜູ້ຊົມ ວັດທະນະທຳ ເພາະວ່າທຸກປະເທດໃນໂລກເຮົາລ້ວນແລ້ວແຕ່ວ່າມີເອກະລັກເປັນຂອງຕົວເອງຫັ້ນນະ. ສະນັ້ນ ທຸກປະເທດເຂົາເຈົ້າຈຶ່ງເນັ້ນໃຫ້ຮູ້ວ່າວັດທະນະທຳຂອງຕົວເອງເປັນແບບໃດຫັ້ນນະເຈົ້າທ່ານຜູ້ຊົມ ປະມານນັ້ນເນາະ. ດຽວເພິ່ນເຂົ້າໄປໃນພະທາດ ໃນເດີ່ນພະທາດກຸມມາ ອັນນັ້ນນະ ພະທາດຫຼວງເນາະເຈົ້າ. ທີ່ເຫັນຢູ່ນີ້ກໍແມ່ນເປັນເຮືອນລາວເນາະເຈົ້າ ບ່ອນທີ່ເຂົາເຈົ້າຖ່າຍຮູບ ບ່ອນຖ່າຍຮູບ ບ່ອນໂຊກ່ຽວກັບເຮືອນຊານຫຍັງຕ່າງໆຫັ້ນລະເຈົ້າ. ແລ້ວກໍມີ ຈັກໜ່ອຍເຮົາກໍຈະເຫັນເພິ່ນເຂົ້າໄປໃນເດີ່ນພະທາດຫຼວງ. ເພິ່ນຕ້ອງແຫ່ໃຫ້ຮອບສາມຮອບໃຫຍ່ກ່ອນນະເຈົ້າ. ຕອນນີ້ຜູ້ທີ່ວ່າແຫ່ແລ້ວ ແລ້ວກໍຢືນຖ້າຈະເຂົ້າໄປໃນເດີ່ນພະທາດຫຼວງເຈົ້າ. ກໍຖືວ່າຂໍອະນຸໂມທະນາເນາະ ນຳທະນາຄານເອຊີດີດາ ນຳພາໂດຍທ່ານ ລັດສະໝີ ສຽນ ແລະ ຜູ້ບໍລິຫານ ພະນັກງານ ນ້ອມຖວາຍພັດຕາສົງເນາະ ເປັນຈຳນວນໜຶ່ງຕົນ. ທ່ານ ລັດສະໝີ ດຽວເຮົາຄ່ອຍໆຍ່າງໄປເບິ່ງເນາະ ເພາະວ່າຖ້າເຮົາຊິວ່າຊິຖ້າເຂົ້າໄປໃນເດີ່ນ ເບິ່ງຄົນຍັງຫຼາຍຢູ່. ສະນັ້ນໃຫ້ເຂົາເຈົ້າເຂົ້າໄປເບິດແລ້ວ ເຮົາຈັ່ງຄ່ອຍໄປນຳຫຼັງຊະ. ເຮົາໄປລອງເບິ່ງເອົາບັນຍາກາດຢູ່ນອກຕື່ມ. ຄືເຮົາເວົ້າຜ່ານມາເນາະເຈົ້າທ່ານຜູ້ຊົມ ແບບວ່າແມ່ນໃຜທີ່ວ່າແຫ່ອ້ອມພະທາດຫຼວງສາມຮອບແລ້ວ ກໍແມ່ນລໍຖ້າເຂົ້າໄປໃນເດີ່ນ ເຂົ້າໃນເດີ່ນເບື້ອງໃນກຸມມະລຽງເນາະເຈົ້າ. ສະນັ້ນກະຄຶກຄື້ນຫຼາຍ ປີນີ້ກໍຄືກັນກັບປີຜ່ານມາເນາະ ອາດຈະມ່ວນກ່ອນອີກເນາະ. ມ່ວນກ່ອນນີ້ເພາະວ່າແອດມິນໄດ້ມາເອງເດ້ເນາະເຈົ້າ. ສີເລນະ ນິບພຸຕິງ ຍັນຕິ ຕັດສະມາ ສີລັງ ວິໂສທະເຍ. ສາທຸ. ກຳມະການເສັງຫາຂອງ ທ່ານນຳພະ ບັນຍາກາດຢູ່ທີ່ວັດທາດຫຼວງເໜືອນີ້. ພິທີທາງສາສະໜາເນາະ ຊ່ວງນີ້. ໂອເຄ ເຮົາໄປຫຼາຍໆບ່ອນຊະ ພິທີແຫ່ ມາເບິ່ງຢູ່ເບື້ອງໜ້າຂອງພະທາດຫຼວງເຈົ້າ. ຈະເລີນ ພວກຂ້ານ້ອຍທັງຫຼາຍ ໝາຍມີ ທະນາຄານເອເຊຍລາ ພ້ອມດ້ວຍພະນັກງານໝົດທຸກຄົນ ຂໍນ້ອມຖວາຍເຖິງພະທາດເບິ່ງ ພ້ອມດ້ວຍເຄື່ອງບໍລິວານທັງຫຼາຍເຫຼົ່ານີ້ ຂອງພວກຂ້ານ້ອຍທັງຫຼາຍ ໃຫ້ແກ່ ຄະນະພະສົງ. ພະຄະວະໂຕ ອະໂຕ ສຳມາສຳພຸດທັດສະ. ບັດນີ້ເຮົາຈະມາເບື້ອງໜ້າອົງພະທາດຫຼວງວຽງຈັນເຈົ້າ ອົງເບື້ອງໜ້າ ເບື້ອງໜ້າ. ອາກາດກໍເໝາະສົມ ເໝາະສົມເຈົ້າທ່ານຜູ້ຊົມ ເປັນຄືຝົນຊິຕົກນີ້ ແຕ່ວ່າກໍບໍ່ຕົກເນາະ ແຕ່ວ່າບາງເທື່ອກໍສັງເກດໄດ້ແບບຍິບໆ ຍິບໆ ນ້ອຍໆ ຫັ້ນນະ ແຕ່ວ່າບໍ່ແມ່ນວ່າມັນຊິຕົກ ເພິ່ນຊິຕົກຍິບແຮງ ບໍ່ເຮັດໃຫ້ຮ້ອນຫັ້ນນະ ບໍ່ມີແສງແດດເນາະ ບໍ່ເຮັດໃຫ້ຮ້ອນ ແບບພໍດີຍ່າງເຈົ້າ ພໍດີຍ່າງເນາະ. ເບື້ອງນີ້ກໍເຂົ້າເຊັ່ນດຽວກັນເດີເຈົ້າ ເພິ່ນປ່ອຍໃຫ້ເຂົ້າເບິດທັງສອງເບື້ອງເນາະ ເບື້ອງໜ້າ ແລະກໍເບື້ອງຫຼັງຂອງພະທາດຫຼວງ. ຫຼັງຈາກທີ່ວ່າແຫ່ອ້ອມສາມຮອບແລ້ວກະເພິ່ນປ່ອຍໃຫ້ເຂົ້າ ເພິ່ນຈະໃຫ້ເຂົ້າປະຕູເນາະ ສອງຂ້າງ. ໂອ້ ສະບາຍດີ ສະບາຍດີ ມາແຫ່ນຳເພິ່ນວ່າ ມາຜູ້ດຽວ ອ້າຍຜູ້ດຽວ ມາ ເຈົ້າລະນີ້ ເຈີຄົນຮູ້ຈັກເນາະເຈົ້າ. ປັດໄຈຍະທະນາທິ ສະປະລິວາລາທິ ສະທິພັນຫະຕຸ ເຫັນບໍ່ ຕອນອອກມາຫັ້ນນະ ແລ້ວປະຕູນັ້ນເປີດ ໝາຍມີ ການນຳພັກລັດ ປະຊາຊົນລາວບັນດາເຜົ່າ ແຂກຕ່າງປະເທດ ແລະ ຊາວນະຄອນຫຼວງວຽງຈັນ ຂໍນ້ອມຖວາຍທານະດອກເພິ່ງ ຕົ້ນກະລະພຶກ ປັດໄຈຍະທານ ກັບທັງເຄື່ອງບໍລິວານທັງຫຼາຍເຫຼົ່ານີ້ ຖວາຍບູຊາພະທາດໂລກາຈຸລະມະນີ ໃນງານບຸນນະມັດສະການປະຈຳປີ ພ.ສ. 2568 ຂໍນ້ອມຖວາຍໃຫ້ແກ່ພະສົງ ຂໍພະສົງຈົ່ງຮັບເພື່ອປະໂຫຍດ ຂໍຄວາມສຸກຄວາມຈະເລີນກ້າວຂຶ້ນຮຸ່ງເຮືອງ ຈົ່ງເກີດມີແກ່ບໍວອນພຸດທະສາສະໜາ ແກ່ປະເທດຊາດບ້ານເມືອງ ແກ່ປະຊາຊົນລາວບັນດາເຜົ່າໃນທົ່ວປະເທດ ແລະ ໝູ່ຂ້າທັງຫຼາຍ ຕະຫຼອດການນານເທີນ. ນິບພານະປັດຈະໂຍໂຫຕຸ. ສາທຸ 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 ອະນຸໂມທາມິ ສາທຸ. ທາງອາຈານຄຳບັນຈະລຸນໄດ້ນຳພາກ່າວຄຳຖວາຍພະທາດສຳເລັດເປັນທີ່ຮຽບຮ້ອຍແລ້ວ. ຕໍ່ໄປຂໍເຊີນທ່ານຜູ້ອົງຄຳກ່າວ ຮອງເຈົ້າຄອງນະຄອນຫຼວງວຽງຈັນໄດ້ຂຶ້ນເທດນພາສາ ຂໍຈະເລີນພອນ. ພະທາດເປັນຫຼັກ ພ້ອມດ້ວຍມູນຄ່າປັດໄຈ 9,500,000 ບາດ. ຈະເລີນພອນ ການນຳພັກລັດຕະຫຼອດຮອດພໍ່ແມ່ປະຊາຊົນໄດ້ອະນຸໂມທະນາສາທຸພ້ອມກັນສາມຄັ້ງນະເດີ. ສາທຸ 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 ອະນຸໂມທາມິ. ຕໍ່ໄປເປັນການຟັງບົດສາທະນະເທດສະໜາ ຂອງພະລັດຕະນະວົງ ຂອບຄຸນ ນ້ອມຖວາຍ ພຸດທະສາສະໜາສຳພັນແຫ່ງ ສປປ ລາວ ເປັນອົງສະແດງພະທຳເທດສະໜາ ແລະ ຂໍຈະເລີນພອນເຊີນທ່ານອາຈານຄຳບັນໄດ້ກ່າວອາລາທະນາ. ສາທຸ ພົມມາຈະໂລກາທິປະຕິ ສະຫະປະຕິກະຕັນສະລິງ ອັນທິວາຕັງ ອາຍາຈະຫາສັນຕິກາ ສະຕະປະລາສະກາ ສາຕິກາເຕ ສຸທຳມັງ ອະນຸກຳປິມັງ ປາສັງ. ນະໂມຕັດສະ ພະຄະວະໂຕ ອະຣະຫະໂຕ ສຳມາສຳພຸດທັດສະ. ນະໂມຕັດສະ ພະຄະວະໂຕ ອະຣະຫະໂຕ ສຳມາສຳພຸດທັດສະ. ນະໂມຕັດສະ ພະຄະວະໂຕ ອະຣະຫະໂຕ ສຳມາສຳພຸດທັດສະ. ເຕເມຕັງ ສາທຸຮູປັນນັງ ກັດສະໂຍ ກັດສະເວທິຕາຕິ ພຸດທະຮູປັງ ສັກກາລັງ ອະນຸໂມທາທະ. ຂໍນອບນ້ອມແດ່ຄຸນພະສີລັດຕະນະໄຕແກ້ວທັງສາມປະການ. ຂໍກາບ ທັກທາຍສະບາຍດີທ່ານຜູ້ຊົມ ເອົາບຸນນຳກັນເດີ. ທ່ານໃດທີ່ເຂົ້າມາເບິ່ງ ກໍຂໍໃຫ້ມີຄວາມສຸກ ສຸຂະພາບແຂງແຮງເດີເຈົ້າ. ບໍ່ວ່າຈະເປັນເບິ່ງການໄລຟ໌ສົດຢູ່ຕອນນີ້ ຫຼືວ່າເຂົ້າມາເບິ່ງນຳຫຼັງເນາະ ກໍຂໍໃຫ້ມີຄວາມສຸກຄວາມຈະເລີນ ສຸ ສຸຂະພາບແຂງແຮງ. ມື້ນີ້ບຸນນະມັດສະການພະທາດຫຼວງວຽງຈັນ ບຸນບ້ານເຮົາເອງເນາະ ປະຈຳປີ ຄ.ສ. 2568 ຄ.ສ. 2025 ເນາະເຈົ້າທ່ານຜູ້ຊົມ. ອີກບໍ່ເທົ່າໃດເດືອນກໍເບິດປີໄປແລ້ວ ກ້າວໃສ່ປີໃໝ່ເຂົ້າໄປອີກ. ສະນັ້ນກໍມາເບິ່ງບຸນນະມັດສະການພະທາດຫຼວງວຽງຈັນປີນີ້ ເພື່ອເປັນສິລິມົງຄຸນເນາະ. ກົດໄລກົດແຊກໍຂໍໃຫ້ມີຄວາມສຸກເຊັ່ນດຽວກັນເດີເຈົ້າທ່ານຜູ້ຊົມ. ກົດຕິດຕາມ ກົດ Subscribe ຂອບໃຈທີ່ຍັງຄົງຕິດຕາມຊ່ອງນີ້ດ້ວຍດີຕະຫຼອດມາ ແລະ ຫວັງວ່າຄົງຈະຕິດຕາມຕະຫຼອດໄປເນາະເຈົ້າ. ຂອບໃຈທີ່ກົດໄລກົດແຊໃຫ້ຊ່ອງກິນນ້ອຍ Channel ແລະ ກໍເພື່ອເປີດກວ້າງໃຫ້ກັບຜູ້ອື່ນໄດ້ເຫັນນຳ ເພື່ອເປັນການກະຕຸກຊຸກຍູ້ໃນການທ່ອງທ່ຽວປະເທດລາວເຮົາ ໃຫ້ເສດຖະກິດລາວດີ ນັກທ່ອງທ່ຽວເຂົ້າມາຫຼາຍ ເສດຖະກິດລາວດີ ເຮົາກໍຈະຄ່ອຍດີຂຶ້ນໄປນຳເພິ່ນຄືກັນເນາະເຈົ້າ ປະມານນັ້ນ. ສະນັ້ນກໍຊ່ວຍໆກັນເຈົ້າ ຊ່ວຍໆກັນເດີ. ສາທຸ ສາທຸເຈົ້າ. ສະບາຍດີ ສະຫວັດດີພີ່ນ້ອງທາງຝັ່ງໄທເນາະເຈົ້າ. ມື້ນີ້ເປັນມື້ທີສາມເນາະເຈົ້າ ບໍ່ແມ່ນ ມື້ທີສີ່ ວັນທີສີ່ເນາະ. ມື້ນີ້ເປັນມື້ທີສີ່ ມື້ອື່ນແລ້ວ ຫຼືວ່າພຸ່ງນີ້ເນາະ ແລ້ວ ສະເພາະມື້ນີ້ແມ່ນແຫ່ຜາສາດເຜິ້ງອ້ອມພະທາດຫຼວງວຽງຈັນເຈົ້າ. ແລ້ວມື້ອື່ນເຊົ້າ ຫຼືວ່າພຸ່ງນີ້ເນາະ ແມ່ນວ່າເພິ່ນຈະໄດ້ໃສ່ບາດເນາະ ຫຼືວ່າຕັກບາດຢູ່ທີ່ເດີ່ນພະທາດຫຼວງວຽງຈັນ. ແລ້ວຕອນເຢັນ ຫຼືວ່າຕອນຄ່ຳຂອງມື້ອື່ນ ຫຼືວ່າພຸ່ງນີ້ ກໍແມ່ນຈະມີການໄລ່ເຮືອໄຟ ວຽນທຽນເນາະ ອ້ອມພະທາດຫຼວງ ແລ້ວກໍມີການຈູດພຸ. ຖືວ່າຍັງອີກມື້ອື່ນເນາະ ແລ້ວມື້ອື່ນຕອນຄ່ຳ. ທີ່ໄດ້ເຫັນເຄື່ອງນິມິດໝາຍອັນດີອັນງາມອັນໜຶ່ງ ຄືໄດ້ເຫັນຫໍປາສາດລາຊະວັງ ທີ່ເຮັດດ້ວຍຜາສາດເຜິ້ງອັນຈົບງາມ ຫາເບິ່ງໄດ້ຍາກ. ອັນທີສອງ ເປັນເຄື່ອງນິມິດໝາຍອັນສຳຄັນກ່ຽວກັບດິນຟ້າອາກາດ. ສຳລັບການເຂົ້າໄປໃນພະທາດຫຼວງເນາະ ເພິ່ນກໍຈະເປີດເປັນຊ່ວງເປັນຊ່ວງໄປ ເນື່ອງຈາກວ່າຜູ້ຄົນຫຼາຍ ສະນັ້ນເພິ່ນຈະບໍ່ລະບາຍ ເປີດໃຫ້ເຂົ້າບາດດຽວໄປ ມັນຈະເປັນການແອອັດເນາະເຈົ້າ ທ່ານຜູ້ຊົມ ຈະເປັນການແອອັດ. ຂະໜາດວ່າເຮົາຢູ່ເບື້ອງນອກ ຜູ້ຄົນກໍຍັງຫຼາຍພໍແຮງແລ້ວເຈົ້າ. ຖ້າສົມມຸດວ່າເປີດໃຫ້ເຂົ້າໄປບາດດຽວພ້ອມກັນນີ້ ຮັບຮອງວ່າຍ່າງຈົນຊິບໍ່ເປັນເລີຍລະ ເພາະວ່າຄົນຫຼາຍ. ຕອນເຮົາເບິ່ງຢູ່ຕອນນີ້ ມັນຢູ່ເບື້ອງໜ້າຂອງພະທາດຫຼວງວຽງຈັນເນາະເຈົ້າ ແຕ່ວ່າຢູ່ເບື້ອງຫຼັງກໍແຮ່ງຫຼາຍອີກເຊັ່ນດຽວກັນເຈົ້າ. ສະນັ້ນແອດມິນໄລຟ໌ສົດມາຕັ້ງແຕ່ທາງເບື້ອງຫຼັງ ເພິ່ນຈະຄ່ອຍໃຫ້ເຂົ້າໄປລະ ເປັນແບບແຕ່ລະຊ່ວງລະຊ່ວງໄປ. ຄືຊ່ວງນີ້ກໍແມ່ນຊ່ວງຜູ້ນຳເນາະ ຫຼືວ່າແຂກການນຳໄດ້ເຂົ້າໄປກ່ອນ ຕໍ່ມາກໍໄປຕາມແຕ່ລະຊ່ວງຫັ້ນນະເຈົ້າ ທ່ານຜູ້ຊົມ. ຊ່ວງໃດທີ່ເພິ່ນກຳນົດກໍໄປຕາມນັ້ນເຈົ້າ. ເຮົາເບິ່ງຢູ່ນອກນີ້ກ່ອນ ເຮົາເບິ່ງບັນຍາກາດຢູ່ນອກ ເພາະເຮົາຈະເຫັນວ່າ ເພິ່ນມີການເສບແບບພື້ນເມືອງເນາະ ເປົ່າແຄນ ເສບກອງ ເສບລະນາດ ເສບອີ່ຫຍັງ ຊຶ່ງໝາຍເຖິງໄດ້ເຖິງວັດທະນະທຳ ຮີດຄອງປະເພນີຂອງຊາວພຸດທະສາສະໜາເນາະເຈົ້າ. ໂດຍສະເພາະແມ່ນລຸ່ມແມ່ນ້ຳຂອງເຮົານີ້ແຫຼະ ແມ່ນ້ຳຂອງເຮົານີ້ເນາະ ເພາະວ່າບໍ່ລາວໄທຫຍັງບໍ່ຈັ່ງຊີ້ນະເນາະ ກ່ຽວກັບເລື່ອງສາສະໜາພຸດເຮົານີ້ນະ ຫຼືວ່າພຸດທະສາສະໜານີ້ກະ ດຽວເຮົາໄປເບິ່ງບັນຍາກາດແບບໃກ້ໆເນາະ ສຳລັບການແຫ່ຟ້ອນ. ແລະກໍຕະຫຼອດເຖິງບາລະມີທັງ 30 ພັນ ໄດ້ມາເປັນກະທຳຄັດສອນໄວ້ໃນບາລະມີທັງ 30 ພັນດ້ວຍພະເຕັມບາດທັງ ແລະ ມາບັນຈຸໄວ້ໃນ ເອົາແນວສຽງແຄນ. ເຈົ້າ ທີ່ທ່ານຜູ້ຊົມເຫັນເມື່ອກີ້ນີ້ ທີ່ເພິ່ນແຫ່ໄປນີ້ ແບບວ່າ ມາຈາກຫຼາຍພາກສ່ວນເນາະ ເປັນແບບເປັນຊຸດ ເປັນຊຸດ ເປັນຊ່ວງ ເປັນຊ່ວງໄປຫັ້ນນະ ມາຈາກຫຼາຍພາກສ່ວນ. ສະນັ້ນເຮົາກໍຈະເຫັນວ່າແຕ່ລະພາກສ່ວນນີ້ຈະແຕກຕ່າງກັນ ບໍ່ວ່າຈະເປັນການນຸ່ງຖືເນາະ ຄັນເປັນເຈົ້າຂອງແບບວ່າ ຄັນເປັນບໍລິສັດຫ້າງຮ້ານກໍເປັນເອກະລັກສະເພາະບໍລິສັດເຂົາ ແຕ່ວ່າສິ່ງສຳຄັນເຮົາມັກຈະເຫັນມາເປັນແບບປະເພດພວກວຽງແພ ແມ່ນບໍ່ເຈົ້າ? ວັດທະນະທຳລາວເຮົາເປັນປະມານນີ້ເນາະ. ແລ້ວກໍເພິ່ນກໍຈະແຫ່ຢູ່ເບື້ອງນອກນີ້ກ່ອນສາມຮອບ ກ່ອນຈະລໍຖ້າເຂົ້າໄປໃນເດີ່ນພະທາດຫຼວງວຽງຈັນເຈົ້າ. ນີ້ຖືວ່າເປັນຊຸດຍິງລາວເນາະ ຊຸດລາວລຸ່ມນະ ການນຸ່ງຖືກໍເປັນເອກະລັກເຈົ້າ. ສັກກາລະຫຼາຍສິ່ງຫຼາຍປະການ ມາທອດຖວາຍເປັນເຄື່ອງສັກກາລະບູຊາແດ່ອົງສົມເດັດພະສຳມາສຳພຸດທະເຈົ້າໃນວັນນີ້ ຈຶ່ງຂໍກາບສຳມາຄາລະວະວິງວອນເອົາອົງພະພຸດທະເຈົ້າ ຈົ່ງສະເດັດລົງມາປະທານພອນໃຫ້ແກ່ສາທຸກຊົນທັງຫຼາຍ ທັງເຈົ້າພະນັກງານທະຫານ. ເປັນບໍລິສັດຫ້າງຮ້ານ ທີ່ເຫັນເມື່ອກີ້ນີ້ກໍແມ່ນເປັນທະນາຄານເນາະ ທະນາຄານພົງສະຫວັນເນາະ ບໍ່ເປັນຫຍັງ ໂຄສະນາໃຫ້ເພິ່ນໄປນຳ ໂປຣໂມດເພິ່ນໄປນຳເນາະ. ທະນາຄານພົງສະຫວັນ ຖືວ່າເປັນທະນາຄານແຫ່ງທຳອິດຂອງປະເທດລາວ ແລະກະຖືກສ້າງຕັ້ງຂຶ້ນເປັນບໍລິສັດທີ່ຈົດທະບຽນເປັນທະນາຄານແຫ່ງທຳອິດແຫ່ງແລກຂອງປະເທດລາວ ໂດຍຄົນລາວເປັນເຈົ້າຂອງ 100% ເນາະເຈົ້າ ບໍ່ມີຫຸ້ນສ່ວນຈາກຕ່າງປະເທດໃນຄັ້ງນັ້ນເນາະ. ຖືວ່າແມ່ນທະນາຄານພົງສະຫວັນເພິ່ນເປັນຜູ້ກໍ່ຕັ້ງ. ອັນນີ້ກະຖືວ່າໃຫ້ຮູ້ແບບນີ້ຄ່າວໆເນາະເຈົ້າ ຄ່າວໆ. ນອກຈາກທະນາຄານແລ້ວ ເພິ່ນຍັງມີ ກ່ອນໜ້ານັ້ນເນາະ ມີສາຍການບິນລາວແອລາຍ ຫຼືວ່າພົງສະຫວັນແອລາຍ ຖືວ່າເປັນຖ້ຽວການບິນລະຫວ່າງນະຄອນຫຼວງວຽງຈັນໄປຫາກຸງເທບມະຫານະຄອນເນາະ ທີ່ວ່າເພິ່ນມີບ່ອນຂາຍທິເກັດປີ້ຢູ່ທີ່ຕຶກເຊັນທຣັນເວີລເນາະ ບາງກອກ ປະເທດໄທ. ແອດມິນກໍເຄີຍໃຊ້ບໍລິການຂອງເພິ່ນໄປສອງເທື່ອດ້ວຍກັນ ຂີ່ຍົນຂອງເພິ່ນ ແຕ່ວ່າຕອນນີ້ບໍ່ເຫັນບໍລິການແລ້ວ. ເລື່ອງນີ້ເຮົາບໍ່ຮູ້ວ່າເປັນຍ້ອນສາເຫດໃດເນາະເຈົ້າ ຮູ້ແຕ່ວ່າທຸລະກິດຂອງເພິ່ນເປັນກຸ່ມບໍລິສັດເນາະ ບໍ່ແມ່ນເປັນບໍລິສັດທຳມະດາລ້າໆເດີເຈົ້າ ເປັນບໍລິສັດກຣຸບເນາະ ເປັນກຸ່ມບໍລິສັດພົງສະຫວັນ. ຕໍ່ມາເຮົາກໍມາເບິ່ງບັນຍາກາດນີ້ຕື່ມເຈົ້າທ່ານຜູ້ຊົມ. ເຮົາຈະຄ່ອຍໃຫ້ທ່ານຜູ້ຊົມໄດ້ຮັບ ໄດ້ຮູ້ໄປນຳເນາະ ໂດຍສະເພາະແມ່ນພີ່ນ້ອງທາງຝັ່ງໄທເພິ່ນອາດຈະບໍ່ຮູ້ກໍມີ ເພິ່ນເຂົ້າມາເບິ່ງຢູ່ຕອນນີ້ກໍຂໍອະທິບາຍເນາະ ສຳລັບພີ່ນ້ອງຄົນລາວເຮົາ ທີ່ວ່າຮູ້ແລ້ວກະຕ້ອງຂໍອະໄພຫຼາຍເຈົ້າ ແລ້ວກະຮູ້ໄປອີກເນາະເຈົ້າ ຮູ້ໄປອີກ. ແລະຕະຫຼອດເຖິງທຸກສິ່ງທຸກຢ່າງ ແມ່ນ້ຳລັນເຕ້ທີ່ລ່ອງໄຫຼລົງມາສູ່ແມ່ນ້ຳຂອງ ກໍລ້ວນແລ້ວແຕ່ແມ່ນແກ້ວແມ່ນແຫວນເງິນຄຳຂັນແກ້ວ ທີ່ເຮັດໃຫ້ປະເທດຊາດບ້ານເມືອງຂອງເຮົາ ໂດຍສະເພາະນະຄອນຫຼວງວຽງຈັນ ກໍມີເຂື່ອນນ້ຳ. ສຳລັບການແຫ່ຜາສາດເຜິ້ງໃນບຸນນະມັດສະການພະທາດຫຼວງວຽງຈັນ ແມ່ນເພິ່ນມີການຈັດຂຶ້ນໃນແຕ່ລະປີເດີເຈົ້າ ກ່ອນມື້ໃສ່ບາດຢາດນ້ຳ. ສ່ວນວ່າປະເພດຄ່ຳຫັ້ນນະ ແອດມິນແທ້ບໍ່ຈື່ ມັນກໍແລ້ວແຕ່ລະປີເນາະເຈົ້າ ວົນວຽນກັນແຕກຕ່າງກັນໄປ. ສະນັ້ນແມ່ນກ່ອນມື້ໃສ່ບາດຢາດນ້ຳມື້ໜຶ່ງ ກໍຄື 1 ໂມງເຄິ່ງ ໃນເວລາ 1 ໂມງເຄິ່ງ ຈະມີການແຫ່ຜາສາດເຜິ້ງ ອ້ອມພະທາດຫຼວງເນາະ ອ້ອມເດີ່ນພະທາດຫຼວງ ບ່ອນຈຸດເບື້ອງນອກສາມຮອບ ແລ້ວນອກຈາກນັ້ນກໍແມ່ນເຂົ້າໄປແຫ່ຢູ່ທາງໃນເດີ່ນກົມມະລຽງພະທາດຫຼວງອີກສາມຮອບເຈົ້າ. ກໍເພິ່ນໄດ້ບອກໃຫ້ແກ່ພະມະຫາກັດສະປະວ່າ ມະຫາກັດສະປະເອີຍ ກ່ອນເຮົາທີ່ຈະມາປະລິນິບພານຢູ່ເມືອງສຸວັນນະພູມນີ້ ເຮົາຈະໄດ້ເອົາຫົວອົກຂອງເຮົາມາໄວ້ຢູ່ທີ່ນະຄອນພະນົມ ເປັນແດນສຸວັນນະພູມຂອງລາວເຮົາ ຈຶ່ງໃຫ້ທ່ານຈົ່ງເອົາຫົວອົກຂອງເຮົາມາປະດິດສະຖານໄວ້ທີ່ນີ້ ພະມະຫາກັດສະປະຈຶ່ງຖາມວ່າ ພັນເຕ ຂ້າໄຫວ້ເຈົ້າຜູ້ ເປັນຫຍັງຈຶ່ງໄດ້ເອົາອັດຖິສາລີລິກະທາດຂອງພະພຸດທະອົງມາປະດິດສະຖານ. ທາງເຈົ້າໜ້າທີ່ເພິ່ນກະເຮັດຄວາມຮຽບຮ້ອຍເພື່ອປ້ອງກັນເນາະເຈົ້າ ເພິ່ນປ້ອງກັນປະເພດພວກ ເປັນປະເພດພວກເຄື່ອງ ເປັນເຄື່ອງດື່ມບໍ ເປັນນ້ຳເປັນຫຍັງທີ່ແບບວ່າຢູ່ນອກນະເຈົ້າ ເປັນສຳພາລະວ່າຊັ້ນຊະເນາະ ແມ່ນເພິ່ນບໍ່ໃຫ້ນຳເຂົ້າໄປໃນ. ທັງນີ້ທັງນັ້ນກໍປອດໄພໄວ້ກ່ອນ ຫຼືວ່າ safety first ເນາະເຈົ້າ. ສະນັ້ນກໍເພິ່ນກໍຮັກສາຄວາມປອດໄພໄດ້ດີ. ລາວເຮົານີ້ ຄວາມສະຫງົບ ຄວາມປອດໄພ ກ່ຽວກັບເລື່ອງການຮັກສານີ້ ຖືວ່າອັນດັບຕົ້ນໆເດ້ເຈົ້າ. ເພິ່ນກໍເກັ່ງຫຼາຍເດ້ເຈົ້າເນາະ. ແຕ່ລະບຸນແຕ່ລະເທດສະການບໍ່ແມ່ນໜ້ອຍ ບໍ່ວ່າງານບຸນນະມັດສະການພະທາດຫຼວງວຽງຈັນນີ້ບໍ່ ບຸນຊ່ວງເຮືອທ່າວັດຈັນ ງານປຸງປາງໃຫຍ່ລະດັບຊາດຈັ່ງຊີ້ ຖືວ່າເພິ່ນໄດ້ເຮັດດ້ອນໜ້າທີ່ ແລ້ວກະມີຄວາມສະຫງົບປອດໄພດີເດ້ເຈົ້າ. ອັນນີ້ກະຊົມເຊີຍເພິ່ນເນາະ. ໂພນຊັນແລ້ວ ກໍມາສັນເພນຢູ່ທີ່ໂພນຊັນ ແລະກໍຮູ້ວ່າພະຍານາກພະຍາປາທັງຫຼາຍມີສັດທາທີ່ໄດ້ຢຽບຮອຍໄດ້ໃນສະຖານທີ່ນັ້ນ. ດັ່ງນັ້ນ ປະຫວັດສາດຈຶ່ງຢັ້ງຢືນໃຫ້ເຫັນ ເມືອງສຸວັນນະພູມ ຄື ສປປ ລາວ ໃນປັດຈຸບັນນີ້ ເປັນດິນແດນຂອງພຸດທະສາສະໜາ. ດັ່ງນັ້ນ ໃນມື້ນີ້ຈຶ່ງຂໍຖືໂອກາດນະມັດສະການຕໍ່ອົງສົມເດັດພະສຳມາ ດຽວໃຫ້ທ່ານ ທັງຫຼາຍ ຈົ່ງໄດ້ສ່ຽງສາທຸການອະນຸໂມທະນາທານ ຕໍ່ຜູ້ຂ້າທັງຫຼາຍທີ່ໄດ້ມາປະກອບບຸນກິນທານຕັກບາດຢາດນ້ຳທາງພຸດທະສາສະໜາ ໃນວັນດັ່ງກ່າວນີ້ ໃຫ້ມີແຕ່ຄວາມສຸກຄວາມຈະເລີນ ອາຍຸໝັ້ນຂວັນຍືນ ປາສະຈາກທຸກໂສກໂລຄາໄພ ບໍ່ໃຫ້ມີອຸປັດທະວະທາງຄົນໂກດຕາຍ ແລະບໍ່ໃຫ້ມີ ຕອນນີ້ເຮົາຢູ່ທີ່ເບື້ອງໜ້າຂອງອົງພະທາດຫຼວງວຽງຈັນເຈົ້າ. ເພິ່ນກໍປ່ອຍໃຫ້ເຂົ້າ ມີສອງເບື້ອງ ເບື້ອງໜ້າ ແລະ ເບື້ອງຫຼັງ. ເບື້ອງຫຼັງນີ້ແມ່ນເປັນຈຸດເນາະ ທີ່ເພິ່ນ ບໍລິສັດຫ້າງຮ້ານຫຍັງຕ່າງໆ ແລ້ວກໍເປັນເຕົາຢູ່ພຸ້ນ. ແລະເຫດຜົນທີ່ເພິ່ນແບບວ່າເປັນຫຍັງຄືບໍ່ປ່ອຍໃຫ້ເຂົ້າບາດດຽວ ຄືແອດມິນເວົ້າຜ່ານມາເມື່ອກີ້ນີ້ນະເຈົ້າທ່ານຜູ້ຊົມ ເນື່ອງຈາກວ່າຜູ້ຄົນຫຼາຍເນາະ ຜູ້ຄົນຫຼາຍ ເພິ່ນກໍເລີຍແບບປ່ອຍໃຫ້ເຂົ້າເທື່ອລະໜ້ອຍ. ເປັນໃຜທີ່ເຂົ້າໄປໃນແລ້ວນະ ຍ່າງອ້ອມສາມຮອບແລ້ວກໍລະບາຍອອກໄປຫັ້ນນະເຈົ້າທ່ານຜູ້ຊົມ. ແລະຜູ້ລໍເຂົ້າກໍເຂົ້າເປັນຊຸດເປັນຊຸດ ເປັນຊ່ວງເປັນຊ່ວງ. ວ່າຊັ້ນ ຖ້າຫາກວ່າປ່ອຍພ້ອມກັນນີ້ ຮັບຮອງວ່າຍ່າງບໍ່ເປັນເລີຍເນາະເຈົ້າ ຢູ່ໃນເດີ່ນພະທາດຫຼວງວຽງຈັນ ໃນເດີ່ນກົມມະລຽງພະທາດຫຼວງວຽງຈັນເຈົ້າ. ຕອນນີ້ການນຳຄືຊິແລ້ວແລ້ວເນາະເພິ່ນນະ. ຕໍ່ໄປກໍຊິແມ່ນຊ່ວງຂອງທາງຄູບາອາຈານຜ້າເຫຼືອງນີ້ແຫຼະເນາະ ແລ້ວກໍຍາດຕິເນາະ ອອກຕິຍາດໂຍມຫຍັງຕ່າງໆຫັ້ນແຫຼະເຈົ້າ ຫຼືວ່າຊາວສະແຫວງບຸນ ປະມານນັ້ນເຈົ້າ. ເຂົ້າໄປແຫ່ອ້ອມວຽນທຽນເນາະ ແຫ່ອ້ອມອັນຜາສາດອີກບາດໜຶ່ງ. ນີ້ບໍ່ແມ່ນວຽນທຽນເນາະເຈົ້າ ເປັນຜາສາດເຜິ້ງຫັ້ນນະເຈົ້າ. ວຽນທຽນນີ້ແມ່ນມື້ອື່ນຕອນຄ່ຳພຸ້ນເນາະ ອັນຂອງວຽນທຽນ ວຽນທຽນ ພາສາອັງກິດວ່າວຽງຈັນ. ໂອ້ ສັບສົນເດີເຈົ້າ ລະຫວ່າງວຽນທຽນ ວຽນທຽນ ພາສາອັງກິດວຽນທຽນ ແປວ່າວຽງຈັນ. ວຽນທຽນລາວລະແມ່ນແຫ່ອ້ອມຜາສາດເຜິ້ງ ແຫ່ອ້ອມອັນນ່າ ອົງພະທາດ ຫຼືວ່າບ່ອນສຳຄັນເຈົ້າ. ດຽວກອງແຫ່ໃຫຍ່ມາອີກແລ້ວ. ແລ້ວລະຫວາ? ກັບໄດ້ ບໍ່ໄດ້ເຂົ້າໄປໃນຊ້ຳຫວາ? ແມ່ນຫວາ? ໂອເຄ ໂອເຄ ເຈົ້າ ເຈົ້າ ເຈົ້າ. ໜ່ວຍງານນີ້ ຫຼືວ່າບໍລິສັດຫ້າງຮ້ານນີ້ ເຮັດມ່ວນເນາະເຈົ້າ. ສັງເກດເບິ່ງ ເພິ່ນເຮັດມ່ວນຫຼາຍ ແລ້ວກະສື່ໄດ້ວັດທະນະທຳ ຫຼາຍປະເພນີ ຫຼາຍຮີດຄອງ ຫຼາຍອັນຊົນເຜົ່າ. ຂໍອະນຸໂມທະນາສາທຸຖວາຍຄວາມເຄົາລົບນຳຜູ້ຂ້າເຈົ້າມາຮ່ວມມາເທື່ອໃນ ປະທານສຶກສາອົງການສາສະໜາສຳພັນໂລກ ສປປ ລາວ ວ່າເຈົ້າໃຫຍ່ຄຳມາປັນຍາວິສິດ ຮອງປະທານສຶກສາອົງການພຸດທະສາສະໜາສຳພັນໂລກ ສປປ ລາວ ວ່າເຈົ້າໃຫຍ່ບຸນສອດ ມະນະວົງ ຮອງປະທານສຶກສາອົງການພຸດທະສາສະໜາສຳພັນໂລກ ສປປ ລາວ ວ່າເຈົ້າໃຫຍ່ນ້ອຍສຸເສນ ປະທານສຶກສາ ອສ ວ່າເຈົ້າໃຫຍ່ໃນຄະນະປະຈຳ ວ່າເຈົ້າຄະນະເມືອງເກົ້າ ເຈົ້າເມືອງ ຜູ້ຊ່ວຍປະທານ ສະບາຍດີ ແດງຫຼວງພວງ ຖວາຍພະອາຈານເພິ່ນໃນວັນນີ້ ຂໍແສດງຄວາມຍິນດີພໍ່ແມ່ຄູບາອາຈານ ບໍ່ໄດ້ຊວນເອເຈນມານຳຫວາ? ມານຳຫຼັງ ມັນຊິມາຢູ່ຕິ? ມາ ຄິດວ່າ ບໍ່ຄ່ອຍຊິບອກເອເຈນກ່ອນ ເຫັນແລ້ວເດີ ຢູທູບເບີນີ້ນະ ເຮັດໄດ້ກີ້ບໍ່ ຍັງ ໄດ້ມາກັບໃຜຊັ້ນ? ເຂົ້າໄປກໍໄດ້ແມ່ນບໍ່? ໄດ້ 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 ເອີ ແມ່ນແລ້ວ ເຂົາເຈົ້າໃຫ້ເຂົ້າທາງນີ້ ເຫັນວ່ານະ ນັກທ່ອງທ່ຽວກະຫຼາຍເຈົ້າ ທ່ານຜູ້ຊົມ ນັກທ່ອງທ່ຽວເພິ່ນມາ ໂອ້ ແມ່ນໃຜມາທ່ຽວຊ່ວງນີ້ນີ້ ໄດ້ກຳໄລຫຼາຍເດີເຈົ້າ. ເອົາ ເປັນຫຍັງຄືວ່າຊັ້ນ? ເພາະວ່າມາຖືກຍາມໃນຊ່ວງບຸນເນາະ ຄັນບໍ່ດີດອກກໍບໍ່ຖືກເດ້ເຈົ້າ. ມາຖືກໃນຊ່ວງບຸນນີ້ກໍກຳໄລໄປເລີຍ ເພາະວ່າຈະໄດ້ເຫັນຫຼາຍໆຢ່າງຫັ້ນນະເຈົ້າ ຫຼາຍໆຢ່າງ ແຕ່ອາດຈະ ຈະມີຄົນຫຼາຍແດ່ເນາະ ແຕ່ວ່າຄັນຮູ້ໄດ້ວ່າມັນຖືກຊ່ວງໃດທີ່ວ່າຄົນໜ້ອຍ ຄືຕາມຮີດແບບຈັ່ງຊີ້ນີ້ນະ ກໍຄືນີ້ແຫຼະ ແຫ່ຜາສາດເຜິ້ງຈັ່ງຊີ້ນີ້ ເຂົາເຈົ້າມາເກັບພາບນີ້ ໂອ້ ຖືວ່າມາຖືກເດ້ເຈົ້າ ທ່ານຜູ້ຊົມ ມາຖືກຊ່ວງຂະໜາດເລີຍ. ໂອ້ ຜາສາດເຜິ້ງແທ້ ອັນນັ້ນເຮັດງາມໆ ເອົາດູ ພາໄປເບິ່ງແປັບໜຶ່ງ. ໃຈ ທີ່ທ່ານຜູ້ຊົມເຫັນຢູ່ຕອນນີ້ແມ່ນເຜິ້ງແທ້ເດີເຈົ້າ ເປັນເຜິ້ງເບິດເລີຍເນາະ ເພິ່ນເຮັດດ້ວຍເຜິ້ງ ແມ້ແຕ່ຊາຍແຕ່ຫຍັງກໍເປັນເຜິ້ງເລີຍ. ໂອ້ ເຮັດງາມເປັນພິເສດເລີຍເຈົ້າ. ແມ່ອອກ ເພັດສີ ຈັນທະລັງສີ ຈາກບ້ານດົງຕາ ສົນໃຈຫຼາຍເມື່ອກີ້ນີ້ ເພາະວ່າແບບເມື່ອກີ້ນີ້ເປັນແບບດັ້ງເດີມເຈົ້າ ແບບວ່າບໍ່ເຮັດອີ່ຫຼໍ ເຮົາກໍຈະບໍ່ໄດ້ເຫັນໃນການເຮັດຜາສາດເຜິ້ງແບບສະໄຕລ໌ແບບນີ້ເນາະ. ສ່ວນໃຫຍ່ເຮົາກໍຈະເຫັນເປັນຮູບແບບລັກສະນະແບບປະດິດຂຶ້ນມາແດ່ຫັ້ນນະ ແຕ່ວ່າແບບດັ້ງເດີມນີ້ ບໍ່ແທ້ໆນີ້ແມ່ນເຮົາກໍຈະບໍ່ເຫັນຫັ້ນນະ. ສ່ວນປະເພດຂາຍເຄື່ອງເນາະເຈົ້າ ທ່ານຜູ້ຊົມ ກະເຫັນຂາຍຢູ່ຫັ້ນແຫຼະ ເພິ່ນກະ ເພາະວ່າເລີ່ມງານກັນ 4 ມື້ເນາະ ນັບແຕ່ວັນທີ 1 ຫາທີ 5 ພະຈິກ ຈັ່ງຄ່ອຍແລ້ວເນາະ. ສະນັ້ນເພິ່ນກະເບິດເວັນເບິດຄືນຫັ້ນແຫຼະ ຂາຍໝົດມື້ເບິດເວັນເລີຍຈັ່ງຊີ້ເນາະ. ເອີ ມາທ່ຽວຕອນໃດກໍໄດ້ເຈົ້າ ຕອນຄ່ຳກໍດີ ຕອນເວັນກໍຫາກດີ. ໃຄແນ່ແຕ່ວ່າປີນີ້ອາກາດບໍ່ຮ້ອນເນາະເຈົ້າ ອາກາດຄ່ອນຂ້າງແບບຍ່າງໄດ້ສະບາຍໆ ບໍ່ມີແສງແດດຈ້າ. ຄືທ່ານຜູ້ຊົມເຫັນນີ້ແຫຼະ ເປັນແບບຄຶ້ມໆ ຄືຊິຝົນຕົກ ຄືຊິຄ່ຳໄວຫຍັງນີ້ ມັນບໍ່ແມ່ນເດີເຈົ້າ. ມັນເປັນແບບ ຊິວ່າຈະເປັນຟອກຫັ້ນນະ ຟອກ ເປັນເມກ ເປັນເຝື້ອຫຍັງຫັ້ນນະເຈົ້າ. ຂໍໂທດ ແອດມິນກໍໄຂ້ຫວັດຂຶ້ນ 2-3 ມື້ຫຼັງນີ້ກໍທົ່ວຕ່າງປະເທດຈີນບໍ່ອັນນີ້ເນາະ. ນີ້ຮາວ ນີ້ຮາວ. ທີ່ເຫັນຢູ່ຕອນນີ້ແມ່ນພະເຈົ້າໄຊຍະເສດຖາທິລາດ. ແມ່ອອກ ມີຈິດ ວົງແກ້ວ ພ້ອມດ້ວຍຄອບຄົວ ມາຈາກບ້ານນາສ້ຽວ ຮ່ວມໂມທະນາເປັນປັດໄຈ 100,000 ກີບ. ແມ່ອອກ ວຽງສະຫວັນ ພ້ອມດ້ວຍຄອບຄົວ ມາຈາກໂພເງິນ ຮ່ວມໂມທະນາເປັນປັດໄຈ 100,000 ກີບ. ແມ່ອອກ ທອງວັນ ທຳມະວົງ ພ້ອມດ້ວຍເອື້ອຍສຸກ ຮ່ວມໂມທະນາເປັນປັດໄຈ 500,000 ກີບ ມາຈາກ USA ສາທຸ ຂໍໂມທະນາ. ຕໍ່ມາກໍແມ່ອອກ ຄຳ ພ້ອມດ້ວຍຄອບຄົວ ມາຈາກໜອງດວງ ໂມທະນາເປັນປັດໄຈ 100,000 ກີບ. ແມ່ອອກ ກັນລະຍາ ສີຫາລາດ ມາຈາກບ້ານຈອມເພັດໃຕ້ ເມືອງສີສັດຕະນາກ ນະຄອນຫຼວງວຽງຈັນ ໂມທະນາເປັນປັດໄຈ 100,000 ກີບ. ແມ່ຄອບຄົວບຸນມີ ດຽວແອດມິນພາທ່ານຜູ້ຊົມເລາະໜ້ອຍໜຶ່ງ ແຕ່ວ່າກໍຄືຊິບໍ່ຍ່າງໄກດອກ ເພາະວ່າອອມແຮງໄວ້ມື້ອື່ນຕໍ່. ມື້ອື່ນນີ້ ຄັນບໍ່ເມົາຢາເກີນໄປ ຄວາມໝາຍຄືເຮົາເປັນໄຂ້ຫວັດໜ້ອຍໜຶ່ງເນາະເຈົ້າ ກໍຊິມາໃສ່ບາດນຳເພິ່ນເນາະ ມາໃສ່ບາດ. ແຕ່ວ່າສ່ວນໃຫຍ່ນີ້ມາກໍມາເອົາພາບມາໄລຟ໌ສົດໃຫ້ທ່ານຜູ້ຊົມໄດ້ເບິ່ງນີ້ແຫຼະ. ຄັນຄົນຫຼາຍ ຄົນຫຼາຍກໍໄລຟ໌ສົດບໍ່ໄດ້ ກໍໄດ້ບັນທຶກພາບຫັ້ນນະ ເພາະວ່າເນັດມັນຊ້າເນາະ ມັນຕືດໆຕາດໆ ຈັ່ງຫັ້ນນະ ກໍໄດ້ແບບ ບາງເທື່ອກໍໄດ້ບັນທຶກພາບ. ຈັ່ງໃດກໍຢ່າລືມເດີເຈົ້າທ່ານຜູ້ຊົມ ເຂົ້າມາເບິ່ງເນາະ ທ່ານໃດທີ່ບໍ່ທັນກົດ Subscribe ເພື່ອວ່າບໍ່ພາດໃນການອັບໂຫຼດ ຫຼືວ່າໄລຟ໌ສົດຂອງແອດມິນ ທ່ານຜູ້ຊົມກໍຈະໄດ້ເຫັນແບບນີ້ລະເຈົ້າເນາະ ຈະໄດ້ເຫັນບັນຍາກາດສົດໆ. ຖືວ່າກ່ຽວກັບເລື່ອງອັນນ່າ ແຫ່ຜາສາດເຜິ້ງ ທ່ານຜູ້ຊົມກໍໄດ້ເຫັນແບບຊັດເຈນເປັນທີ່ຮຽບຮ້ອຍແລ້ວເນາະ ເພາະວ່າເຮົາກໍໄລຟ໌ສົດມາກໍພໍດີເປັນເກືອບ 1 ຊົ່ວໂມງແລ້ວເຈົ້າ. ແຕ່ວ່າຕອນນີ້ມາເກັບເອົາພາບບັນຍາກາດຕອນກາງເວັນເນາະ ແບບນີ້ໃຫ້ທ່ານຜູ້ຊົມໄດ້ເບິ່ງ. ຖືວ່າປີນີ້ເປັນປີທຳອິດຂອງແອດມິນກໍວ່າໄດ້ ທີ່ວ່າເຂົ້າມາທັງເວັນກາງຄືນ ມາບຸນທາດຫຼວງນີ້ນະ ບໍ່ແທ້ໆ ເພາະວ່າຜ່ານມາແອດມິນແທບບໍ່ມີບຸນວ່າຊັ້ນຊະ ບໍ່ທັນມີບຸນ ກໍເລີຍບໍ່ໄດ້ມາ. ຂະໜາດວ່າເຮືອນຢູ່ໃກ້ໆກັບທາດຫຼວງນີ້ເດ້ເຈົ້າ ໃກ້ໆກັນ ບໍ່ໄກ ບໍ່ຮອດ 10 ກິໂລແມັດເນາະ ບໍ່ຮອດ ແຕ່ວ່າເຮົາກະຍັງບໍ່ມີໂອກາດໄດ້ມາ. ສະນັ້ນ ປີນີ້ບຸນຮອດຍອດເຖິງ ເພື່ອເຮັດເພື່ອທ່ານຜູ້ຊົມທຸກທ່ານໄດ້ເບິ່ງ ແລະກະແອດມິນເອງກະມີຈຸດປະສົງຢາກເຂົ້າມາເບິ່ງແດ່. ຄືຕອນນີ້ນີ້ ເຫັນບໍ່ທ່ານຜູ້ຊົມ ເຫັນເດີ່ນເດີ ອັນນີ້ນະ ເດີ່ນອັນ ເຂົາຮ້ອງວ່າສະໜາມຫຼວງເນາະເຈົ້າ ເປັນສະໜາມຫຼວງ. ແຕ່ກ່ອນນີ້ກໍປູແລ້ວຢາງ ແຕ່ວ່າມັນເປັນຢາງແບບເປັນກ້ອນຫີນ ມັນຍັງບໍ່ລະອຽດ. ຕອນນີ້ແມ່ນປູແບບຫີນ ປູອັສຟານເນາະ ຫຼືວ່າຫີນຂົ້ວ ຢາງນິ້ມເນາະ ທຸກຢ່າງນິ້ມເບິດເລີຍ. ຄັນເພິ່ນຂີດເສັ້ນແຕ້ມເສັ້ນເປັນເອກະລັກແບບຈັ່ງຊີ້ແຮ່ງຊິງາມ ແຕ່ວ່າຕອນນີ້ຍັງບໍ່ທັນເຫັນເຮັດ. ເຫັນໄດ້ວ່າເດີ່ນກວ້າງຂວາງດີ ເປັນຫີນບົດຫີນຫຍັງນີ້ແຫຼະເນາະ. ຄັກໆໆ ຖືວ່າພັດທະນາຂຶ້ນຫຼາຍໃນເດີ່ນນີ້ ເພາະວ່າວັນຊາດປີນີ້ ຊາດທີ 2 ທັນວາປີນີ້ຄົບຮອບ 50 ປີ ເພິ່ນກໍຈະມີການເດີນຂະບວນ ຫຼືວ່າຈັດສວນສະໜາມຍິ່ງໃຫຍ່ເດ້ເນາະ ຕາມເພິ່ນຝຶກຊ້ອມກັນ ກະສ່ຳບ້ານເຮົານີ້ແຫຼະເນາະ. ແລ້ວກະດີ ເພິ່ນຈະມີການສະເຫຼີມສະຫຼອງຄົບຮອບ 50 ປີ. ສະນັ້ນກະເຮົາຈະໃຫ້ທ່ານຜູ້ຊົມໄດ້ເບິ່ງ ແລ້ວກະໃນເດືອນນີ້ ພະຈິກນີ້ ເຈົ້າທ່ານຜູ້ຊົມ ທ່ານຜູ້ຊົມກໍຈະໄດ້ເຫັນກ່ຽວກັບງານມະຫະກຳກິລາແຫ່ງຊາດລາວຄັ້ງທີ 12 ເຊິ່ງວ່ານະຄອນຫຼວງວຽງຈັນເປັນເຈົ້າພາບໃນການຈັດການແຂ່ງຂັນ. ຮັບຮອງວ່າທ່ານຜູ້ຊົມທ່ານໃດທີ່ຕິດຕາມຊ່ອງນີ້ ທ່ານຜູ້ຊົມຈະໄດ້ເຫັນແບບຣຽວທາມເນາະ ເຈົ້າທ່ານຜູ້ຊົມ ແບບສົດໆເລີຍລະ. ແອດມິນຈະພາທ່ານຜູ້ຊົມໄປເບິ່ງ ເອົາເນາະ ຊິພາທ່ານຜູ້ຊົມໄປເບິ່ງບັນຍາກາດຫຼາຍ ສະເພາະປີນີ້ມີກິດຈະກຳຫຼາຍເນາະ ນອກຈາກທີ່ແບບວ່າມີອັນນ່າສະໜາມກິລາແຫ່ງຊາດແລ້ວ ເດືອນ 12 ພັດວ່າມັນ ທັນວາແມ່ນລະ ເດືອນ 12 ກໍມີເດີນຂະບວນອີກ. ອ້າວເນາະ ຖືວ່າມີຫຼາຍກິດຈະກຳ. ເອົາ ຢ່າລືມວ່າເຈົ້າທ່ານຜູ້ຊົມ ນີ້ທີ່ເຫັນຢູ່ນີ້ແມ່ນເປັນອັນນ່າ ລານເວທີ ຖືວ່າໃຫຍ່ ໄຟແສງສີຕອນກາງຄືນ. ທ່ານໃດທີ່ໄດ້ເບິ່ງຄລິບແອດມິນກໍຄົງຈະຮູ້ແຫຼະເນາະວ່າເປັນແບບໃດ. ສ່ວນໃຫຍ່ເພິ່ນຈະມັກໂຄສະນາແບບວ່າກ່ຽວກັບເຜີຍແຜ່ສິລະປະວັດທະນະທຳຫຍັງຕ່າງໆຫັ້ນແຫຼະ ເວທີນີ້. ຖ້າຫາກວ່າເປັນເວທີແບບພວກຄອນເສີດ ພວກໃຫຍ່ໆ ເປັນແບບໄວລຸ້ນຫຍັງແດ່ນີ້ ແມ່ນວ່າບໍ່ໄດ້ຈັດຢູ່ໃນ ຢູ່ໃນເດີ່ນພະທາດຫຼວງວຽງຈັນເດີເຈົ້າ ເພາະວ່າບ່ອນນີ້ເປັນບ່ອນກິດຈະກຳລັກສະນະແບບ ຖ້ຳລະດັບຊາດແບບນັ້ນຫັ້ນນະເຈົ້າເນາະ. ສ່ວນວ່າບ່ອນທີ່ວ່າເປັນລານຄອນເສີດຫຍັງຕ່າງໆແດ່ນີ້ ອາດຈະມີໄອເຕັກພຸ້ນບໍ ແລ້ວກະຢູ່ອ້ອມຂ້າງຫ່າງໆໄປຈັ່ງຊີ້ກໍຈະມີ ແຕ່ວ່າຢູ່ໃນເດີ່ນນີ້ແທ້ໆແມ່ນບໍ່ມີເຈົ້າ ນອກຈາກທີ່ວ່າເວທີໃຫຍ່ແຫ່ງດຽວຫັ້ນເນາະ ເພິ່ນບໍ່ໃຫ້ຈັດວ່າຊັ້ນຊະ. ກະເຫັນສັນຍະລັກເຈົ້າທ່ານຜູ້ຊົມ ຮູບແຄນ ດຽວນີ້ໄປເຫັນ ໄປບ່ອນໃດກະເຫັນວ່າເພິ່ນປະດັບປະດາເປັນເອກະລັກວັດທະນະທຳຂອງລາວເຮົາຫັ້ນນະ ຂໍໂທດເຈົ້າ ແຕ່ວ່າເປັນເອກະລັກດີເດ້ ຮູບແຄນບໍ ຮູບກອງ ຮູບຕິບເຂົ້າຫຍັງຕ່າງໆ ເຫັນບໍ່? ອ້າວ ເຮົາເຫັນແລ້ວ ມາທ່ຽວນີ້ແມ່ນຂະບວນແຫ່ຜາສາດຂອງທາງຫຍັງນີ້ ຜູ້ບໍລິຫານພະນັກງານ CSE ໂອ້ LDB ເນາະ ທະນາຄານ ຂອງພວກທະນາຄານເນາະ ຂອງພວກ ຂອງທະນາຄານ. ເອົາມາເບິ່ງຕື່ມ ຄືຈັ່ງຊີ້ແຫຼະ ທ່ານຜູ້ຊົມ ເຮົາກໍຈະເຫັນແບບຫຼາຍໆກິດຈະກຳເນາະ. ທະນາຄານ LDB ເນາະ. ໂອ້ ໂທດ ໂທດ ໂທດ. ປະເພດໄມ້ກັນສັ່ນ ບາງເທື່ອມັນກະແຮັກໄປເອງເນາະ ແຕ່ມັນເປັນຫຍັງບໍ່ລະ ເປັນຂະບວນເນາະເຈົ້າ ເປັນຂະບວນຂອງໃຜຂອງມັນ ມາໂປຣໂມດເຂົ້າແຫ່ ກະຖືວ່າດີເດ້ ເພື່ອວ່າເປັນສິລິມົງຄຸນໃຫ້ກັບອົງກອນ ໃຫ້ກັບທາງທະນາຄານ ບໍລິສັດ ຫ້າງຮ້ານຕົວເອງ ເຮັດອອກມາກິດຈະກຳດີໆແບບນີ້ ເໝາະສົມເນາະເຈົ້າ ດີຫຼາຍ. ທ່ານຜູ້ຊົມໄດ້ຍິນສຽງແຄນບໍ່? ອັນນີ້ແຫຼະຄືເມືອງລາວຂອງແທ້ເນາະທ່ານຜູ້ຊົມ ລາວແທ້ໆລະນີ້ນະ ເມືອງລາວແຫ່ງສຽງແຄນເນາະເຈົ້າ ແຄນແທ້ໆລະນີ້ລະ ບ້ານເຮົານີ້. ສິ່ງທີ່ເຮົາແບບຟັງຍາມໃດແລ້ວກະຂົນຄີງລຸກນີ້ກະມີແຕ່ສິ່ງທີ່ມັນເປັນເອກະລັກຂອງເຮົາເອງເຈົ້າທ່ານຜູ້ຊົມ ເຊັ່ນວ່າແຄນບໍ່ຈັ່ງຊີ້ເນາະ ເປັນເອກະລັກຂອງເຮົາ ມັນກະຢູ່ໃສກະເປັນເອກະລັກຂອງເຮົາໄດ້ຫັ້ນນະ. ສະນັ້ນກະຊື່ໄດ້ເນາະ ເຖິງກ່ຽວກັບມິ່ງຂວັນສິ່ງຂອງທີ່ເປັນຂອງລາວເຮົາ. ອັນນີ້ເປັນມາຈາກພາກສ່ວນໃດນີ້? ມີຫຼາຍເດີເຈົ້າ ຫຼາຍພາກສ່ວນ ມີຫຼາຍພາກສ່ວນ ບໍລິສັດ ຫ້າງຮ້ານທີ່ວ່າເຂົ້າມາຮ່ວມງານແຫ່ປາສາດເຜິ້ງ ເພິ່ນແຫ່ພຸ້ນລະ ຈົນຮອດຄ່ຳຮອດມືດພຸ້ນລະ ແຫ່ນີ້ນະ. ໃຜມາຊ້າມາໄວກະເພາະວ່າການສັນຈອນໃນຕົວເມືອງແດ່ເນາະ ເວົ້າເລື່ອງການໄປການມາ ການທີ່ເຮົາຈະມາຮ່ວມຊາມຊິເຕົ້າໂຮມບໍລິສັດ ສົມມຸດວ່າບໍລິສັດເຮົາຈັ່ງຊີ້ ຊາມຊິຄົບຈຳນວນພົນບໍ່ ສົມມຸດວ່າຈັ່ງຊີ້ ຊາມຊິໄດ້ເຄື່ອນ ມັນກະບໍ່ແມ່ນງ່າຍ ແລ້ວກະບວກກັນກັບຫຼາຍໆບໍລິສັດແດ່. ສະນັ້ນກະບາງບໍລິສັດ ຫຼືວ່າບາງຫ້າງຮ້ານ ບາງອົງການ ອາດຈະໄວ ອາດຈະຊ້າ ກະແຕກຕ່າງກັນໄປ. ແຕ່ວ່າບໍ່ເວົ້າແລ້ວ ອັນພາກລັດເນາະ ທີ່ວ່າໜ່ວຍງານທີ່ຮັບຜິດຊອບວຽກງານເພິ່ນຈັດແທ້ໆນີ້ ຫົວຕື່ນເດິກລຸກເຊົ້າກະກຽມແທ້ໆລະ ອັນນັ້ນນະ ຖືວ່າອັນນັ້ນໄປເລີຍລະເນາະ. ຜູ້ສາວ ຜູ້ສາວອາຍອີກ ເພິ່ນອາຍກ້ອງ ເພິ່ນມານຳຜູ້ບ່າວ ເພິ່ນອາຍກ້ອງ. ໂອເຄ ດຽວເຮົາມາເບິ່ງບັນຍາກາດຢູ່ໃນໜ້ອຍໜຶ່ງ ແລ້ວເຮົາຊິເຂົ້າໄປພະທາດຫຼວງວຽງຈັນເນາະ ເຂົ້າໄປທາງໃນຕື່ມ. ເບື້ອງນີ້ເຮົາກໍຍັງບໍ່ໄດ້ໄປຈັກເທື່ອເດ້ນີ້. ຕໍ່ໄປໃນແຕ່ລະປີ ແອດມິນກໍ ຄັນບໍ່ຄາອີ່ຫຍັງ ກໍຊິພາທ່ານຜູ້ຊົມມາເຮັດແບບນີ້ແຫຼະເນາະ ມາເລາະເບິ່ງແບບສະໄຕແບບເຮົານີ້ແຫຼະ ຄ່ອຍເປັນຄ່ອຍໄປ. ອາດຈະມີຜູ້ມັກໜ້ອຍກໍບໍ່ເປັນຫຍັງ ແຕ່ວ່າກໍຂໍເປັນແບບສ່ວນໜຶ່ງທີ່ໂຊຄວາມເປັນລາວໃຫ້ໂລກເຮົາຮູ້ເນາະ. ພໍດີເປັນຮູບແຄນ. ງາມຢູ່ເດ້ເນາະ ເພິ່ນເຮັດເນາະ ຖືວ່າເປັນປະຕູໂຂງແບບຖາວອນເລີຍລະເຈົ້າ. ກ່ຽວກັບປະເພດພວກຂີ້ເຫຍື້ອນີ້ປາສະຈາກບໍ່ໄດ້ເນາະ ແຕ່ວ່າປີນີ້ຖືວ່າກະບໍ່ເຮັ່ງຄືກັນກັບຫຼາຍໆປີຜ່ານມາ. ຂະໜາດວ່າເຂົາເຈົ້າມີໜ່ວຍງານຮັບຜິດຊອບຄັກແນ່ໃດ ມີອົງການ ມີຖັງຂີ້ເຫຍື້ອມາໃຫ້ເປັນຊຸມ. ມື້ກ່ອນກໍເຫັນພວກນ້ອງໆນັກຮຽນ ໂອ້ຍ ຂໍໂທດ ບໍລິສັດຫ້າງຮ້ານເຂົາເຈົ້າກະມີຖັງມາຄອຍແບບເກັບໆໆໆ ເຮັດຕະຫຼອດໄລຍະເລີຍນະ. ເພາະວ່າຄົນມັນຫຼາຍອີ່ຫຼີເຈົ້າທ່ານຜູ້ຊົມ ຄົນຫຼາຍອີ່ຫຼີ. ສະນັ້ນ ຍາກທີ່ວ່າຈະຊຶມຊັບເຂົ້າເບິດທຸກຄົນ ວ່າຂີ້ເຫຍື້ອໃນມືຢ່າຊິຖິ້ມຊະຊາຍນີ້ ຍາກໆເນາະເຈົ້າ ຍາກໆ. ມັນກໍເລີຍແບບວ່າ ມັນຕ້ອງມີແນ່ນອນຢູ່ແລ້ວ. ຖືວ່າປີນີ້ເພິ່ນຈັດຂ້ອນຂ້າງວ່າດີ. ນີ້ແຫຼະ ບາງເທື່ອກໍເຫັນນີ້ ຂີ້ເຫຍື້ອນີ້ ແບບກິນອາຫານຈັ່ງຊີ້ແຫຼະເນາະ ກິນແລ້ວ ແລ້ວໄປແລ້ວກໍຖິ້ມເລີຍຫັ້ນນະ. ອັນນີ້ນີ້ ໂອ້ ບໍ່ຢາກຄັກນະເນາະ. ຜູ້ເຮັດນີ້ນະເນາະ ຜູ້ຮັບຜິດຊອບນີ້ນະ ປະເພດພວກຮັບຜິດຊອບຂາຍເຄື່ອງນ້ຳໃຫ້ຊີມຟຣີນີ້ນະ ໜ້າຈະມີແບບບ່ອນຖັງຂີ້ເຫຍື້ອສະເພາະຕົວເອງ. ເຂົາເຈົ້າຊີມແລ້ວ ເຂົາບໍ່ມີຈອກຖິ້ມ ເອົາໄວ້ຄືນ ແລ້ວກໍໄປຖິ້ມໃສ່ເນາະ. ອັນນີ້ເຮົາມາສະແດງຄວາມຄິດຄວາມເຫັນ ເຮົາບໍ່ໄດ້ຕໍ່ຕ້ານໃຜເດ້ ແຕ່ວ່າຕ້ອງຄວນເຮັດແບບນັ້ນເນາະເຈົ້າ ຕ້ອງຄວນເຮັດແບບນັ້ນ. ເອົາ ບໍ່ໄປລະ ແອດມິນຈະບໍ່ໄປ ເພາະວ່າມັນ ກໍຄວາມຈິງບໍ່ຄ່ອຍມັກປານໃດ. ເຮົາຈະມັກແບບແນວໃດ ມາເບິ່ງທາງນີ້ດີກວ່າເນາະ. ເລື່ອງແບບນັ້ນ ເຮົາແບບວ່າເຮົາສາມາດເຫັນໄດ້ທຸກບ່ອນ ກ່ຽວກັບພວກຮ້ານສະແດງຂາຍເຄື່ອງ ຂາຍສິນຄ້າ ເຮົາເຫັນໄດ້ທຸກບ່ອນ ເຮົາເຫັນບໍ່ຍາກ. ແຕ່ວ່ານີ້ປີໜຶ່ງເຫັນເທື່ອໜຶ່ງນະ. ແອດມິນນີ້ກໍ ເພິ່ນມີເກືອບທຸກປີ ທຸກປີ ແຕ່ແອດມິນບໍ່ຄ່ອຍໄດ້ມາຍ່າງ ຄືເວົ້າຜ່ານມານີ້ແຫຼະ. ເອົາ ປີນີ້ຖືໂອກາດມາ ແລ້ວກໍມາພ້ອມກັນກັບທ່ານຜູ້ຊົມນີ້ແຫຼະເນາະ ມາເລາະເບິ່ງນຳກັນ. ແລະແອດມິນຈະໃຫ້ທ່ານຜູ້ຊົມໄດ້ເບິ່ງອັນກ່ຽວກັບເລື່ອງສິນຄ້າໂອດອບໜ້ອຍໜຶ່ງ ໂອດອບເນາະ. ແລ້ວກະເພິ່ນຍັງບໍ່ທັນເປີດບູດກໍມີນີ້ ເພິ່ນເປີດແຕ່ຕອນກາງຄືນເນາະເຈົ້າ. ແລ້ວເຮົາກໍຊິໄປເບິ່ງບັນຍາກາດຢູ່ເບື້ອງໃນງາມໆພຸ້ນນະ ໄປເບິ່ງຮີດເບິ່ງຄອງເຮົາ ການນຸ່ງຖື ໂອ້ ເນາະ ອັນນີ້ນະ. ນີ້ຕິບເຂົ້າເນາະເຈົ້າທ່ານຜູ້ຊົມ ຕິບເຂົ້າໃຫຍ່. ເຂົ້າ ເຂົ້າ ເຂົ້າ. ເພິ່ນຖ່າຍຮູບກັນຊະ ເຮົາມາໜຶ່ງລະເນາະ ໃຫ້ເຮົາເຫັນເປັນສັນຍະລັກຊື່ໆດອກ. ນີ້ແມ່ນເປັນປະຕູໂຂງ ທາງເຂົ້າໄປບ່ອນສິນຄ້າໂອດອບ. ເພິ່ນຂຽນໃສ່ວ່າງານບຸນນະມັດສະການພະທາດຫຼວງປະຈຳປີ 2025. ເບື້ອງນີ້ເພິ່ນຂຽນໃສ່ບອກວ່າງານວາງສະແດງສິນຄ້າໂອດອບເນາະ ໂອດອບ. ເຂົ້າໄປທາງໃນ ຕິບເຂົ້າໃຫຍ່ ເຂົ້າມາທາງໃນ ມາທາງໃນນີ້ກໍຍັງເຫັນຮູບແຄນອີກ ເຫັນບໍ່? ມາທາງໃນນີ້ຍັງເຫັນເປັນຮູບແຄນອີກ. ນີ້ລະສັນຍະລັກຂອງຄວາມ ອັນນ່າ ເປັນສິນເຄື່ອງດົນຕີພື້ນເມືອງເນາະເຈົ້າ ຂອງລາວເຮົາແທ້ໆນະ. ເປັນບ່ອນຂອງການທ່ອງທ່ຽວ ແລ້ວກໍມີຫຍັງອີກຫຼາຍໆ ບໍລິສັດຫ້າງຮ້ານຈາກສາກົນເນາະ ເຂົ້າມາແຂວງຢຸນນານ ສປ ຈີນ ແລ້ວກໍມາຈາກມາເລເຊຍເນາະ ມາເລເຊຍ ແລ້ວກໍລົດໄຟລາວຈີນ ທີ່ວ່າເຮົາເຫັນໄດ້ຊັດເຈນໄດ໋. ອັນອື່ນກໍຍັງມີຫຼາຍນີ້ນະ. ນອກຈາກນັ້ນກໍແມ່ນປະເພດພວກເຄື່ອງຈັກສານ ເປັນຕິບເຂົ້າແບບລາວໆເຮົາ ຫຍັງຕ່າງໆ ເຄື່ອງທີ່ແກະສະຫຼັກດ້ວຍເງິນຄຳຫຍັງຕ່າງໆເນາະເຈົ້າ. ເປັນເງິນແບບອັນນັ້ນນະ ເປັນໂອເປັນຂັນ ແລ້ວກໍເຟີນີເຈີ ເຄື່ອງຫັດຖະກຳ. ເລິກເຂົ້າໄປທາງໃນພຸ້ນເນາະ ເປັນຜ້າໄໝ ສິ້ນໄໝ ຫຼາຍໆຢ່າງ ທ່ານຜູ້ຊົມ. ແລ້ວກໍມີພາຂວັນທີ່ເປັນເອກະລັກ. ດຽວເຮົາໄດ້ມາແລ້ວ ເຮົາເຂົ້າໄປເບິ່ງຊະໜ້ອຍໜຶ່ງຊະ. ຈັກໜ່ອຍເຮົາເຂົ້າໄປເບິ່ງເພິ່ນແຫ່ປາສາດເຜິ້ງຕຶກ ເພາະຕອນນີ້ເພິ່ນບໍ່ທັນໃຫ້ເຂົ້າຫຼາຍ ເນື່ອງຈາກວ່າຄົນຫຼາຍ ເພິ່ນຄ່ອຍໆທະຍອຍ. ຢູ່ນີ້ແມ່ນທີ່ມາຂອງພະທາດຫຼວງວຽງຈັນເນາະເຈົ້າ ທີ່ມາ. ດຽວແອດມິນຖ່າຍໃຫ້ເບິ່ງແບບນີ້ກ່ອນ ອ່ານເບິດນີ້ໃຊ້ເວລາດົນ ແລ້ວທ່ານຜູ້ຊົມກໍສາມາດແຄປໜ້າຈໍອ່ານສຶກສາໄດ້ເນາະເຈົ້າ ເພາະວ່າແອດມິນຈະບໍ່ໄດ້ອ່ານ ມັນໃຊ້ເວລາດົນ. ນີ້ກໍແມ່ນເປັນຮູບຈຳລອງໃນການສ້າງພະທາດຫຼວງວຽງຈັນເນາະ. ນີ້ແມ່ນເປັນພະທາດຫຼວງທີ່ຖືກແຕ້ມຄືນໃໝ່ໂດຍເດີລາປັອກ ນັກສະຖາປະນິກຊາວຝຣັ່ງ. ໂອ້ ຮູບແຕ້ມ ແຕ້ມຄືນໃໝ່ເນາະ ແຕ້ມເພິ່ນຄືນໃໝ່. ຮູບຈຳລອງນີ້ເພິ່ນສ້າງໃນປີ ຄ.ສ. 1566 ໂດຍພະເຈົ້າໄຊຍະເສດຖາທິລາດ. ພາຂວັນເນາະ ສັນຍະລັກພາຂວັນ. ສັງເກດບໍ່ ແຂກປະມຸກລັດ ແຂກຜູ້ໃຫຍ່ຜູ້ເຕມາເມືອງລາວ ຖ້າຫາກວ່າເປັນທາງການເຊີນຫຍັງຕ່າງໆ ເພິ່ນມັກຈະເຮັດພາຂວັນຕ້ອນຮັບແບບນີ້ເນາະ ແລ້ວກະມີການຜູກແຂນມັດແຂນຝ້າຍສີຂາວໆ ເພິ່ນບອກເຖິງວ່າຄວາມຮັກ ຄວາມແພງ ຄວາມຖະໜອມ ແລ້ວກະການເອີ້ນ ແບບວ່າ ຊື່ວ່າຈະໄດ້ສື່ທອດເຖິງໄດ້ເຖິງເອກະລັກວັດທະນະທຳຂອງລາວ ແລ້ວກະຄວາມປານີດ ຄວາມອ່ອນນ້ອມຖ່ອມຕົວ ຄວາມຕ້ອນຮັບແຂກແບບອົບອຸ່ນ ແບບໄມຕີຈິດມິດຕະພາບເນາະ ສື່ຫຼາຍໆຢ່າງກ່ຽວກັບພາຂວັນເຈົ້າທ່ານຜູ້ຊົມ. ແລ້ວມາແຖວນີ້ກໍແມ່ນພະທາດຫຼວງ ຊ່ວງທີ່ຖືກທຳລາຍເນາະເຈົ້າ. ພະທາດຫຼວງຖືກທຳລາຍໃນປີ ຄ.ສ. 1873. ເຫັນຮູບຄົນຢູ່ໜຶ່ງຢູ່ນີ້ ຖືກທຳລາຍໃນປີ ຄ.ສ. 1873 ແລ້ວປະທານອົງໃຫຍ່ໃນສິມຮ້າງວັດທາດຫຼວງໃຕ້ ຖືກສົງຄາມທຳລາຍປີ ຄ.ສ. 1873 ປີດຽວກັນກັບພະທາດຫຼວງຖືກທຳລາຍ. ມຸມໜຶ່ງຂອງສິມຮ້າງວັດທາດຫຼວງໃຕ້ ທີ່ວ່າຖືກທຳລາຍໃນຊ່ວງປີ 1873 ເຊັ່ນດຽວກັນເນາະເຈົ້າ. ໃນປີນີ້ແມ່ນເພິ່ນ ພະທາດຫຼວງຖືກບູລະນະຄັ້ງທຳອິດໃນປີ ຄ.ສ. 1900 ຫາ 1912. ເອົາ ມັນແຫ້ງແລ້ວບໍ່ນີ້? ຂໍໂທດຫຼາຍໆເຈົ້າ. ເປັນນຳອັນໄມ້ກັນສັ່ນ ເວລາໄລຟ໌ສົດເຮົາຕ້ອງໃຊ້ໄມ້ກັນສັ່ນ. ກ້ອງເຮົາແທ້ມັນບໍ່ສັ່ນຢູ່ແລ້ວ ແຕ່ວ່າເວລາໄລຟ໌ສົດມັນສັ່ນເນາະ ກໍເລີຍຍາກໜ້ອຍໜຶ່ງ. ໝາຍຄວາມວ່າພະທາດຫຼວງທີ່ເຮົາເຫັນຮຸ່ງເຮືອງເຫຼືອງເຫຼື້ອມຢູ່ຕອນນີ້ ບໍ່ໄດ້ແມ່ນເປັນມາຕັ້ງແຕ່ດົນນານເນາະ ແຕ່ວ່າເພິ່ນບູລະນະຮັກສາຄືນ ເພາະວ່າມີຊ່ວງເນາະ ແຕ່ວ່າກໍຮູບແບບເດີມເພິ່ນແກະຂຶ້ນມາ ເປັນແຕ່ລະຊ່ວງຂອງປີ ໃຫ້ວ່າຊັ້ນຊະເນາະ. ໄລຍະເວລາຜ່ານພົ້ນໄປຫຼາຍຮ້ອຍປີ ການເວລາຜ່ານໄປ ມັນກະຮູບຮ່າງກະຜິດພ້ຽນ ອາດຈະມີບາງເລັກນ້ອຍໆ ອີ່ຫຍັງປະມານນັ້ນ. ໂດຍລວມທີ່ເພິ່ນເອົາເຂົ້າມາເຮັດໃນປັດຈຸບັນນີ້ ກໍຄືແບບເອົາມາສັງລວມກັນເບິດເນາະ ແລ້ວກະມາຖືກສ້າງຂຶ້ນໃໝ່. ນີ້ແມ່ນປີ ຄ.ສ. 1900 ຫາ 1912 ທີ່ວ່າເພິ່ນໄດ້ບູລະນະຄັ້ງທຳອິດເນາະເຈົ້າ ຫຼັງຈາກທີ່ວ່າຖືກສົງຄາມທຳລາຍໃນປີ 1873. ແລ້ວອັນໃນປີມາອີກເຈົ້າທ່ານຜູ້ຊົມ ໃນພະທາດຫຼວງໃນປີຊຸມປີ ຄ.ສ. 1960 ມີ S ໜ້ອຍພ້ອມໃນນີ້ ໜ້າຈະເປັນພຸດທະສັກກະລາດບໍ່ ອີ່ຫຍັງນີ້ເຮົາກໍບໍ່ຮູ້ເດີເຈົ້າ. ອັນຫາກບໍ່ຮູ້ເນາະ ຖ້າທ່ານໃດຮູ້ກໍຊ່ວຍຄອມເມັນບອກ. ຊ່ວງນີ້ແມ່ນໃນຊ່ວງພະລາຊະອານາຈັກຕິບໍ່ເນາະ ອັນທີ່ວ່າເປັນແບບນີ້ນະເນາະ ມີຍົນຄ້າຍໆຄືຍົນສະໄໝຄືແຕ່ກີ້ ຍັງບໍ່ທັນໄດ້ປົດປ່ອຍ ເພາະວ່າປົດປ່ອຍ 1975 ແມ່ນບໍ່ເຈົ້າ? ສະນັ້ນກະນີ້ຄືຮູບແບບເກົ່າ ຖືວ່າໄດ້ສ້າງຂຶ້ນມາ. ເຫັນພະທາດຫຼວງນີ້ຢູ່ແຖວເຂດຈອມ ມັນເປັນອົງສີເຫຼືອງແລ້ວເນາະ ແຕ່ວ່າລຸ່ມມາຍັງເປັນສີດຳຢູ່ເຈົ້າ. ໂດຍສັງເຂບໂດຍໄວເນາະເຈົ້າທ່ານຜູ້ຊົມ ເພາະວ່າແອດມິນຈະພາທ່ານຜູ້ຊົມໄປຫຼາຍບ່ອນ. ແລະນີ້ພະທາດຫຼວງຖືກບູລະນະປະຕິສັງຂອນໃນປີ ຄ.ສ. 1900 ຫຼື 1900 ຫາ 1912 ເຊັ່ນດຽວກັນເນາະ. ຜູ້ອອກແບບແມ່ນ ຣີ ປາກມາເຈ ຄົນຝຣັ່ງ. ໂອເຄ ເຮົາຈະປະມານນີ້ເຈົ້າ. ລະລະຫວ່າງ 900 ຫາ 12 ເນາະ. ນີ້ກໍເຊັ່ນດຽວກັນ ເລີ່ມລັກສະນະແບບວ່າເຮັດຮູບຮ່າງຂຶ້ນມາຈາກການສົງຄາມທຸກຮ້ານໃນປີ 73 ເນາະເຈົ້າທ່ານຜູ້ຊົມ. ມາຮອດປີ 1900 ຫາ 1912 ກໍລັກສະນະແບບວ່າເລີ່ມຂຶ້ນມາ ມີດີຂຶ້ນມາຕື່ມແລ້ວເນາະ. ແລ້ວກະມາເບິ່ງຊຸມປີ 1900 ຫາ 912 ເຊັ່ນດຽວກັນ ກໍຈະເປັນລັກສະນະແບບຂຶ້ນມາແບບເປັນຮູບຮ່າງຂຶ້ນມາແບບນີ້ແລ້ວເນາະ. ແຕ່ວ່າບາງບ່ອນກໍຍັງເປັນຄົງເປັນເສດຊາກຄ້າງຢູ່ເນາະ. ແລ້ວມາເບິ່ງຮູບພາບນີ້ເຈົ້າ ເພິ່ນວ່າສົມເດັດພະເຈົ້າໄຊຍະເສດຖາທິລາດມະຫາລາດ ທີ່ນັ່ງຢູ່ຫັ້ນເນາະ. ຕອນນີ້ເພິ່ນຍັງບໍ່ທັນໄດ້ໃສ່ໝວກເທື່ອເນາະ ຍັງບໍ່ທັນໄດ້ໃສ່ ແຕ່ກີ້ ດຽວນີ້ນີ້ແມ່ນໃສ່ແລ້ວເນາະ. ໄລຟ໌ສົດບໍ່ນີ້? ໂດຍ ຂ້າງໃນ ປາດ ລາຍການ ແມ່ນ ນີ້ແມ່ນເປັນປະເພນີການແຕ່ງຕົວຂອງຜູ້ຍິງໃນເມື່ອກ່ອນ. ຊຸດນີ້ ຊ່ວງນີ້ຄືຊິແມ່ນສົງຄາມແລ້ວເນາະ ແລ້ວກະເພິ່ນຕໍ່ເຕີມຂຶ້ນມາໜ້ອຍໜຶ່ງ ແລ້ວກະຈະມີການ ອັນນ່າ ມາຟ້ອນລຳ ຄ້າຍໆຄືບຸນຄູ່ມື້ນີ້ແຫຼະ. ເພິ່ນຈະມີຮີດຮີດຄອງຂອງເພິ່ນ ການນຸ່ງຖືແມ່ຍິງຄາວແຕ່ກີ້ ລຽບງ່າຍເນາະເຈົ້າທ່ານຜູ້ຊົມ ງາມດີເນາະ. ແລ້ວກະເປັນແບບເອກະລັກງ່າຍໆ ຊົງຜົມກະຖືວ່າເປັນເອກະລັກແບບຄາວແຕ່ກີ້ຫັ້ນແຫຼະ ກະຖືວ່າທັນສະໄໝສຸດແລ້ວໃນຍຸກນັ້ນເນາະ. ມານີ້ພະທາດຫຼວງຖືກບູລະນະ ແລະ ປະຕິສັງຂອນຄັ້ງທີສອງ ໃນປີ ຄ.ສ. 1930 ຫາ 35 ເນາະ ຖືວ່າເກືອບສົມບູນແບບເນາະເຈົ້າ. ເພິ່ນຂຶ້ນມາຕອນຍັງບໍ່ທັນໄດ້ທາສີແບບເຫຼືອງເຫຼື້ອມເທື່ອ. ມາອີກ 1970 ເລີ່ມແລ້ວເຈົ້າ ທ່ານຜູ້ຊົມ ເລີ່ມຈະເປັນລັກສະນະແບບວ່າຮູບພາບທີ່ຊັດເຈນຂຶ້ນມາອີກ ກໍຄືອົງພະທາດຫຼວງນີ້ກໍເລີ່ມເປັນສີຄຳຂຶ້ນເນາະ ແລ້ວກໍອົງນ້ອຍອ້ອມຮູບ ອ້ອມພະທາດຫຼວງກໍເຕີມແຕ່ງໂດຍສີທີ່ເປັນສີຄຳເນາະ ຄືເຫັນນຳກັນຢູ່ຕອນນີ້. ນີ້ກໍເລີ່ມມີສີສັນຂຶ້ນ ມີຮົ້ວ ມີຫຍັງຢູ່ເຂດບ່ອນພະເຈົ້າໄຊຍະເສດຖາ ໃນປີ 1970. 30 ຫາ 35 ໂຕນີ້ມັນພາບເກົ່າເຈົ້າ ທ່ານຜູ້ຊົມ ແຕ່ວ່າເຮົາບໍ່ເຫັນຕົ້ນໃນປັດຈຸບັນນີ້ ກໍຄືເຮົາເຫັນຢູ່ຕອນນັ້ນແຫຼະເນາະ ວ່າເປັນຈັ່ງໃດ. ໂອເຄ ນີ້ກໍໂດຍລວມທີ່ແອດມິນພະຍາຍາມອະທິບາຍໂດຍໄວແທ້ໆເນາະເຈົ້າ ທ່ານຜູ້ຊົມ ໃຫ້ທ່ານຜູ້ຊົມເບິ່ງ ກະຫວັງວ່າຄົງຈະຖືກໃຈ ຜິດພາດປະການໃດຕ້ອງຂໍອະໄພ ເພາະວ່າເຮົາກະເບິ່ງຕາມນັ້ນເລີຍເນາະ. ບ່ອນນັ້ນຂາຍເຄື່ອງ ໃສ່ປັກເລີປະຈຳເລີຍເນາະ. ລົດໄຟຄວາມໄວສູງລາວຈີນ ລົດໄຟລາວຈີນ ຄົນເຂົາມັກເອີ້ນ ມັນງ່າຍດີ ລາວຈີນ. ຢ້ຳອີກເທື່ອໜຶ່ງວ່າເພິ່ນເປີດຮ້ານຊັດເຈນຄັກໆ ໂອ້ ນີ້ແມ່ນຕອນຄ່ຳພຸ້ນເດີເຈົ້າ. ສ່ວນວ່າຕອນກາງເວັນແບບນີ້ແມ່ນ ຄືບາງຮ້ານກໍບໍ່ທັນເປີດເນາະ ບາງຮ້ານກໍເປີດແລ້ວ. ໂອເຄ ເຮົາໄປເບິ່ງໃນປັດຈຸບັນດີເນາະທ່ານຜູ້ຊົມ. ແຕ່ລະປີ ຄ.ສ. ພ.ສ. ລ້ວນແລ້ວແຕ່ມີເຫດການປ່ຽນໄປຕາມການເວລາຂອງມັນເຈົ້າທ່ານຜູ້ຊົມ. ອະດີດເປັນສິ່ງທີ່ເອົາຄືນບໍ່ໄດ້ເນາະ ແຕ່ເຮົາສາມາດທີ່ຈະຮຽນຮູ້ເພື່ອເອົາມາເປັນບົດຮຽນໃຫ້ກັບຕົວເຮົາເອງໄດ້. ສະນັ້ນຈົ່ງສຶກສາອະດີດໄວ້ເພື່ອເປັນຄະຕິເຕືອນໃຈ ເພື່ອເປັນຄວາມຮູ້ໃຫ້ກັບເຮົາ ໃຫ້ໝູນໃຊ້ໃນຊີວິດປະຈຳວັນກໍໄດ້ຄືກັນເນາະ. ຄັນເວົ້າເລື່ອງສົງຄາມ ມັນກໍເປັນສິ່ງທີ່ໂຫດຮ້າຍອີ່ຫຼີສຳລັບອະດີດຜ່ານມາ. ໃນຍຸກນັ້ນແມ່ນເດັກນ້ອຍໃນຍຸກນັ້ນ ເຂົາຈະບໍ່ມີໂອກາດທີ່ຈະໄດ້ມີໃຊ້ຊີວິດແບບຕາມໄວທີ່ເຂົາຄວນທີ່ຈະເປັນເນາະເຈົ້າທ່ານຜູ້ຊົມ. ເຂົາຕ້ອງຫຼົບຫຼີກສົງຄາມ ເຫັນແລ້ວກໍຄິດເບິ່ງພາບແລ້ວກໍຮູ້ສຶກແບບເປັນຕາດູຕົນສົງສານເຂົາຫັ້ນນະເນາະ. ບໍ່ຄືເດັກນ້ອຍຍຸກນີ້ ເດັກນ້ອຍຍຸກນີ້ນີ້ມີໂອກາດໄດ້ສ້າງໄດ້ສາ ມີໂອກາດໄດ້ຮ່ຳໄດ້ຮຽນ ມີໂອກາດໄດ້ຫາແຕ່ແນວດີໆ ແຕ່ເຂົາພາກັນໄປເລືອກເສບຢາ ເຂົາພາກັນຫາໄປເລືອກລ້າງຜານພໍ່ແມ່ບາງຄົນເດີ ເວົ້ານີ້ນະ ເລືອກຫາສິ່ງທີ່ມັນທຳລາຍຕົວເອງ ທຳລາຍຄອບຄົວ ທຳລາຍສັງຄົມ. ອັນນີ້ເປັນທຳລາຍນະ ອັນນີ້ກໍ ໂອ້ ມັນຕ່າງກັນຫຼາຍເນາະເຈົ້າ ຕ່າງກັນຫຼາຍກັບສະໄໝແຕ່ເຂົາບໍ່ມີໂອກາດແມ້ແຕ່ໄດ້ຫຼິ້ນແບບໃນໄວຂອງເຂົາ ປະມານນັ້ນເຈົ້າ. ຄັນແອດມິນຍ້ອນໄດ້ຄືນນີ້ ແອດມິນຈະກັບໄປຮຽນໜັງສືໃຫ້ມັນເຖິງບໍ່ເກັ່ງ ແຕ່ວ່າຕັ້ງໃຈໃຫ້ມັນຮຽນ ແລ້ວກໍເຮົາຈະໄປໃນສິ່ງທີ່ເຮົາມັກ. ຄັນເລືອກໄດ້ນັ້ນແຫຼະ ຄຳວ່າອະດີດມັນບໍ່ສາມາດຈະເຮັດຫຍັງໄດ້ແລ້ວ ມີແຕ່ວ່າເຮົາຮຽນມັນມາ. ທ່ານຜູ້ຊົມ ເຮົາມາເຂົ້າບັນຍາກາດປັດຈຸບັນຕື່ມເນາະ ບໍ່ຊີຣຽສມັນກໍນັ້ນກໍບໍ່ໄດ້. ແອດມິນນີ້ມັກແບບວ່າ ຄັນຄິດໄປແລ້ວແບບວ່າມັນໄປເຫັນມັນບາງອັນນີ້ ຄືແບບມັນຕຳໃຈຫຍັງຕ່າງໆຊີ້ນະ ມັກຈະແບບວ່າ ໂອ້ ຢາກເກັບມາຄິດຫັ້ນນະ. ປະມານຈະເປັນແນວໃດບໍ່ ນິໄສຄືກັນກັບພະທາດຫຼວງນີ້ແຫຼະເນາະ ຖືກທຳລາຍມາກ່ອນ ສົມມຸດວ່າຈັ່ງຊີ້ ຫຼືວ່າຊັ້ນກໍແມ່ນແບບວ່າ ສົງຄາມແຕ່ກີ້ ເຂົາຖິ້ມລະເບີດໃສ່ເດັກນ້ອຍຄົນລາວເຮົາບໍ ອີຫຍັງ ເຂົາມາຖິ້ມໃສ່ບ້ານເມືອງເຮົາ ມຸ່ນມັງພັງທະລາຍ ບໍ່ມີໂອກາດໄດ້ສ້າງໄດ້ສາ ມາເຫັນຮູບພາບແລ້ວເຮົາກໍອົດບໍ່ໄດ້ທີ່ຈະຄິດຫັ້ນນະເຈົ້າທ່ານຜູ້ຊົມ. ເປັນຫຍັງຕ້ອງສູ້ກັນວະເນາະ ຄັນເວົ້າແບບວ່າບໍ່ມ່ວນ ມັນສູ້ກັນເພື່ອອີຫຍັງວະຊີ້ນະ ຫຼືວ່າເພື່ອປະເທດຊາດບໍ ແຕ່ກີ້ມັນໃຜກໍຊິວ່າແນວໃດ. ເອົ້າ ປ່ຽນເລື່ອງທ່ານຜູ້ຊົມ ມາເບິ່ງພີ້. ຖ້າໄດ້ມີໂອກາດກໍມາທ່ອງມາທ່ຽວເດີເຈົ້າ. ບຸນປະເພນີນະມັດສະການພະທາດຫຼວງວຽງຈັນ ຈັດຂຶ້ນໃນທຸກໆປີເດີເຈົ້າ ໃນລະຫວ່າງເດືອນ 11 ນີ້ແຫຼະເນາະ ສາກົນ ເປັນເດືອນ 12 ລາວ ຫຼືວ່າຊັ້ນກໍແມ່ນຕົ້ນເດືອນ 10 ເອີຍ ບໍ່ແມ່ນ ທ້າຍເດືອນ 10 ສາກົນ ຫາເດືອນ 11 ຫຍັງປະມານນີ້ເຈົ້າທ່ານຜູ້ຊົມ. ເພິ່ນມັກຈະຈັດຂຶ້ນໃນລະຫວ່າງນີ້ແຫຼະເນາະ ໃນລະຫວ່າງນີ້. ເຮົາເຫັນພະທາດພະເຈົ້າໄຊເສດຖາບໍ່ເຈົ້າ? ຢູ່ຮູບຕອນປີ ຄ.ສ. ບາງກີ້ເຮົາຜ່ານມາ ເພິ່ນຍັງບໍ່ທັນໄດ້ໃສ່ໝວກເນາະ ແຕ່ວ່າມາຕອນນີ້ເຮົາເຫັນເພິ່ນໃສ່ໝວກ. ສິ່ງທີ່ດີຂຶ້ນມາ ເພິ່ນໃສ່ໝວກ. ສາທຸເດີຂ້ານ້ອຍ. ສິ່ງທີ່ເຮົາໄດ້ເຫັນທີ່ແບບເປັນງາມໆ ມື້ນີ້ນະເຈົ້າທ່ານຜູ້ຊົມ ເຮົາຈະໄດ້ເຫັນແບບແມ່ຍິງ ມື້ນີ້ ຕອນນີ້ກັບຕອນມື້ອື່ນຕອນເຊົ້າ ແມ່ຍິງເຂົາເຈົ້າໃສ່ສິ້ນ ໃສ່ຜ້າໄໝບຽງແພເນາະເຈົ້າ ເຫັນບໍ່? ແບບງາມແບບພິເສດເນາະ ງາມແບບບໍ່ເບື່ອ ຮຽບຮ້ອຍ ເຫັນບໍ່? ຊີ້ລະ ເຖິງແບບວ່າຮູບຮ່າງ ໜ້າຕາຂອງແຕ່ລະຄົນບໍ່ຄືກັນ ແຕ່ວ່າເວລາໃສ່ເຂົ້າໄປແລ້ວ ມັນກະເປັນງາມແບບລຽບໆ ເຈົ້າ. ທີ່ເຫັນນີ້ແມ່ນເປັນຕ່າງປະເທດເນາະ ໜ້າຈະແມ່ນຍີ່ປຸ່ນ ຫຼືວ່າກະແມ່ນເກົາຫຼີເນາະ ທູດບໍ ຫຼືວ່າຈີນ ຫຍັງປະມານນີ້ລະເຈົ້າ. 300,000 ກີບ ແມ່ອອກຈັນທະຈອນ ມາຈາກດອນນູນ ອະນຸໂມທະນາເປັນປັດໄຈຢູ່ 100,000 ກີບ ແມ່ອອກ ບຸນຄຳ ສຸວັນນີ ຫົວລ້ານ ອະນຸໂມທະນາເປັນປັດໄຈຢູ່ 100,000 ກີບ ສາທຸ ຂໍອະນຸໂມທະນາ. ຕໍ່ມາກັບແມ່ອອກ ລານີ ຄຳພູສີ ມາຈາກບ້ານອາມອນໃຕ້ ອະນຸໂມທະນາເປັນປັດໄຈຢູ່ 50,000 ກີບ ສາທຸ ຂໍອະນຸໂມທະນາ. ແມ່ອອກແສງສຸລິນ ມາຈາກບ້ານໂພນເໜືອ ມາຈາກບ້ານນາໂພນເໜືອ ອະນຸໂມທະນາເປັນປັດໄຈຢູ່ 100,000 ກີບ ພໍ່ອອກ ເດດ ບຸລິຍາ ດວງດາລາວ ແມ່ອອກໃນສະໜອມ ແມ່ອອກໃນສະໜອມ ໄຊຍະພູມ ອະນຸໂມທະນາເປັນປັດໄຈ 100,000 ກີບ ສາທຸ ຂໍອະນຸໂມທະນາ. ແມ່ອອກໄພລາວັນ ພົງ ແມ່ອອກໄພລາວັນ ອະນຸໂມທະນາເປັນປັດໄຈຢູ່ 100,000 ກີບ ແມ່ອອກດວງສາວັນ ຫຼວງອາມາດ ອະນຸໂມທະນາເປັນປັດໄຈຢູ່ 100,000 ກີບ ສາທຸ ຂໍອະນຸໂມທະນາ. ແມ່ອອກລ້ານ ມາຈາກບ້ານຍາງໃຫຍ່ ອະນຸໂມທະນາເປັນປັດໄຈຢູ່ 100,000 ກີບ ແມ່ອອກສັງທອງ ແສງວົງເດືອນ ອະນຸໂມທະນາເປັນປັດໄຈຢູ່ 100,000 ກີບ ແມ່ອອກປຸຍ ຄຳສຸກ ສາວວົງ ມາຈາກບ້ານຕັບໃໝ່ ອະນຸໂມທະນາເປັນປັດໄຈຢູ່ 100,000 ກີບ ຄອບຄົວຂອງບຸນໄຫວ ບ້ານນາຍາງໃຫຍ່ ອະນຸໂມທະນາເປັນປັດໄຈ 50,000 ກີບ ແມ່ອອກຂັນທອງ ທ່ຽງເທບ ວົງເຕົາ ອະນຸໂມທະນາເປັນປັດໄຈຢູ່ ໂອເຄ ທ່ານຜູ້ຊົມ ຕອນນີ້ເຮົາກະໄລຟ໌ສົດມາພໍດີ 90 ນາທີ ຊົ່ວໂມງປາຍເນາະ ນັບຕັ້ງແຕ່ເພິ່ນເລີ່ມເປີດພິທີມາ ຈົນມາຮອດຕອນນີ້ ກະແອດມິນກະຂໍອະນຸຍາດຊິຂໍໂຈະການໄລຟ໌ສົດໄວ້ພຽງເທົ່ານີ້ກ່ອນເຈົ້າທ່ານຜູ້ຊົມ ຂໍຊາດແບັດໜ້ອຍໜຶ່ງກ່ອນ ແລ້ວກະຊິໄປບັນທຶກພາບລົງຊ່ອງອື່ນໆຕື່ມ ເລັກໆນ້ອຍໆ ແລ້ວກະລົງຊ່ອງເຮົານີ້ແດ່ເນາະ. ຫວັງຍິ່ງວ່າທ່ານຜູ້ຊົມໄດ້ເຫັນໄລຍະຜ່ານມາ ຄົງຈະຖືກໃຈບໍ່ຫຼາຍກໍໜ້ອຍເນາະ. ຫາກວ່າຖືກໃຈແລ້ວກໍຢ່າລືມເນາະເຈົ້າທ່ານຜູ້ຊົມ ຊ່ວຍໆເນາະ ຊ່ວຍໆແບ່ງປັນເນາະ ແຊໃຫ້ກັບຜູ້ອື່ນໄດ້ເຫັນກ່ຽວກັບຮີດຄອງວັດທະນະທຳປະເພນີຂອງບ້ານເຮົາເນາະ ໃນງານບຸນນະມັດສະການ 2025 ຫຼືວ່າ 2568 ເນາະ. ສະນັ້ນກະນີ້ຖືວ່າເປັນສິ່ງທີ່ດີ ປີນີ້ມີບຸນຫຼາຍທີ່